ພົບກັບ ສ ເກົາຫຼີນັ້ນເອງເນາະເຈົ້າ, ທີມຈາກເກົາຫຼີ. ເຊິ່ງເປັນຮອບສີ່ທີມນັ້ນເອງເນາະເຈົ້າ. ຖ້າວ່າຊະນະກໍຈະສາມາດເຂົ້າສູ່ຮອບຊິງຊະນະເລີດເນາະເຈົ້າ, ແຕ່ຖ້າວ່າເສຍກໍຈະຕົກຮອບໄປເນາະ. ແຕ່ຂ້າພະເຈົ້າເຊື່ອໝັ້ນວ່ານ້ອງໆ WG ນາຄາ ເອົາ ສູ້ໆ ຈະສາມາດສູ້ ແລະ ກໍຍາດເອົາໄຊຊະນະໄດ້ແນ່ນອນເນາະ. ສະນັ້ນຝາກເຖິງແຟນບານທຸກທ່ານເນາະ ເປັນກຳລັງໃຈໃຫ້ນ້ອງໆ ແລ້ວກໍກົດໄລກົດແຊອອກໄປເດີເຈົ້າ ເພື່ອເປັນກຳລັງໃຈອີກເທື່ອໜຶ່ງເນາະ ໃຫ້ນ້ອງໆ. ຕອນນີ້ແມ່ນເກມກຳລັງຈະເລີ່ມເນາະ. ເອໂຊ ໄມໄດ້ບໍ່? ເຈົ້າໜ້າກຳມະການເປົ່າຫວີດແລ້ວ ຖືວ່າເປັນຝ່າຍເກົາຫຼີເຄຍກ່ອນ, ໂຍນຍາວຂຶ້ນມາລູກນີ້ທີ່ໝາຍເລກ 7 ໝາຍເລກ 7 ເປີດໄປລູກນີ້ ແຕ່ວ່າເອຍັງຈັບບານໄດ້ ໃຫ້ມາທີ່ຄິວ ໝາຍເລກ 12 ກະຊາກໄປລູກນີ້ ຖືກຄູ່ຕໍ່ສູ້ ຖືກໝາຍເລກ 12 ເຊັ່ນດຽວກັນເນາະ, ຖືວ່າສະກັດອອກດ້ານຂ້າງ ເປັນບານໂຍນຂອງ WG ໃຫ້ໄປທີ່ຕາວັນ. ກັບຄືນມາທີ່ຕາວັນອີກເທື່ອໜຶ່ງເນາະ, ຖືວ່າທີມຈາກ ສ ເກົາຫຼີນີ້ແມ່ນບໍ່ບີບເນາະ, ບໍ່ບີບທີມເຮົາເນາະ. ບານມັນຢູ່ທີ່ຄິວ, ຄິວໃຫ້ໄປທີ່ອະນຸສັກ ລີດມາໃຫ້ທີ່ເສືອນ້ອຍລູກນີ້, ເສືອນ້ອຍໃຫ້ມາທີ່ຄິວອີກບາດໜຶ່ງ, ຄິວປ່ຽນໄປທີ່ແຟງ, ແຟງ 4-1-2 ກັບ ໂອ້ໂຫ ຖືວ່າຄູ່ຕໍ່ສູ້ຍັງໄດ້ຢູ່ ແຕ່ວ່າບານມາທີ່ເສືອນ້ອຍ. ກຳມະການຍົກເປັນບານລ້ຳໜ້າໄປແລ້ວເນາະ. ສະບາຍດີອີກເທື່ອໜຶ່ງເນາະ, ຖືວ່າຕອນນີ້ແມ່ນເກມໄດ້ເລີ່ມໄປແລ້ວ ເຊິ່ງປະຕູຍັງຢູ່ທີ່ 0 ປະຕູຕໍ່ 0 ເນາະເຈົ້າ. ເຊິ່ງໃນຮອບນີ້ແມ່ນເປັນຮອບສີ່ທີມນັ້ນເອງເນາະ. ບານຄູ່ຕໍ່ສູ້ຍາວຂຶ້ນມາລູກນີ້ ຖືກເສືອນ້ອຍຕັດໄດ້, ເສືອນ້ອຍດີດມາໃຫ້ທີ່ຄິວ ໝາຍເລກ 12 ຄິວຂຶ້ນໄປທີ່ແຟງ, ແຟງປ່ຽນອອກໄປຖືກຄູ່ຕໍ່ສູ້ຕັດໄດ້ ແຕ່ວ່າອະນຸສັກຍັງໃຫ້ໄປທີ່ຕາວັນເນາະ. ຕາວັນຊິບຂ້າມໄປລູກນີ້ ຖືວ່າແຮງເກີນໄປ ເຂົ້າມືຜູ້ຮັກສາປະຕູ. ໂອ້ ເຮົາຈະໄປເບິ່ງກອງເຊຍເນາະ. ຖືວ່າເຊຍລຸ້ນອ້າຍເອງເນາະເຈົ້າ. ບານຢູ່ທີ່ໝາຍເລກ 11 ເປີດມາລູກນີ້ ກຳມະການວ່າສະແລັບເປັນບານອອກຫຼັງໄປ ຖືວ່າເປັນລູກເຕະມຸມຂອງທີມ ສ ວ ຈີນເນາະເຈົ້າ. ໂອ້ ທີມ ສ ເກົາຫຼີ ຂໍໂທດຂໍອະໄພຫຼາຍໆເດີເຈົ້າ, ນັກພາກກໍຈົນບໍ່ຈື່ເນາະ. ແຕ່ເນາະ ອີກເທື່ອໜຶ່ງເນາະ ຖ້າວ່າຂ້າພະເຈົ້າພາກຜິດປະການໃດ ກໍຂໍໂທດຂໍອະໄພຫຼາຍໆເດີເຈົ້າ. ຫຼືວ່າໄລຟ໌ສົດບໍ່ທ່ວງບໍ່ທັນເນາະ ກໍຂໍໂທດໄວ້ກ່ອນເດີເຈົ້າ. ບານມາຢູ່ທີ່ຄູ່ຕໍ່ສູ້ ໂອ້ ບານຢູ່ທີ່ນາກອນ ຖືກເຄຍອອກມາເນາະ ແຕ່ວ່າຍັງເກັບບານໄດ້ ຍິງໄປລູກນີ້ເຂົ້າມືຜູ້ຮັກສາປະຕູ ເປ້ ເປ້ຈັບບານໄດ້ ອອກໄວມາທີ່ເສືອນ້ອຍ. ເສືອນ້ອຍໃຫ້ໄປທີ່ຕາວັນເນາະ. ສຳລັບລຸ້ນອາຍຸ 11 ປີຂອງ WG ນີ້ແມ່ນ ເອົາບານມາທີ່ເສືອນ້ອຍ ເສືອນ້ອຍຍັງທັນບໍ່? ບານແຮງເກີນໄປອອກຂ້າງເນາະ ເປັນບານໂຍນຂອງເກົາຫຼີນັ້ນເອງເນາະ. ສຳລັບລຸ້ນອາຍຸ 11 ປີຂອງ WG ນີ້ ໂອ້ ຂ້າພະເຈົ້າຖ່າຍເບິ່ງ ມີການໄລຟ໌ສົດເນາະເຈົ້າ ຢູ່ທີ່ຕິດຂອບສະໜາມເລີຍເນາະ ຖືວ່າໄລຟ໌ສົດທາງລາຍການນັ້ນເອງ. ກຳມະການເປັນບານຟາວ. ສຳລັບລຸ້ນອາຍຸ 11 ປີຂອງ WG ນະຄະ ນີ້ແມ່ນສາມາດຕໍ່ເກມກັນໄດ້ເນາະ ຫຼືວ່າຕໍ່ບານກັນໄດ້ ເພາະວ່ານ້ອງໆມີຄວາມເຂົ້າໃຈກັນເນາະ. ຖືວ່າປະສົບການກໍຫຼາຍແລ້ວເນາະ. ບານເປີດໄປລູກນີ້ ຢູ່ທີ່ໝາຍເລກ 11 ຂ້າມຟາກໄປ. ກຳມະການວ່າບໍ່ເປັນບານຟາວເນາະ. ດີດໄປໃຫ້ທີ່ອະນຸສັກ ລູກນີ້ໃຫ້ມາທີ່ແຟງອີກເທື່ອໜຶ່ງ ໃຫ້ມາທີ່ຄິວໝາຍເລກ 12 ຄິງໄປຕົງນີ້ ໂອ້ຍ ຖືວ່າຍັງຕິດນັກຮັບຢູ່ເນາະ. ບານຢູ່ທີ່ໝາຍເລກ 11 ໃຫ້ໄປທີ່ແຟງ ແຟງຍັງໃຫ້ໄປທີ່ຄິວໝາຍເລກ 5 ທັນບໍ່? ທັນຢູ່ ຍົກຂາມານີ້ຢູ່ທີ່ ໂອ້ ຄູ່ຕໍ່ສູ້ຍັງຍາດບານໄດ້ ແຕ່ວ່າຄິວຍັງຍາດບານໄດ້ຄືນເນາະ. ໃຫ້ໄປທີ່ແຟງ ມາທີ່ເອກ ມາທີ່ສານ້ອຍ ຊິງໜຶ່ງສອງກັບຄິວລູກນີ້ ໂອ້ ຖືວ່າແຮງເກີນໄປ ເປັນບານອອກຂ້າງໄປເນາະ. ເຈົ້າທ່ານຜູ້ຊົມ ສຳລັບການແຂ່ງຂັນຄູ່ນີ້ແມ່ນລາວພົບກັບເກົາຫຼີໃຕ້ເດີ ເປັນ U11 ເນາະ U11 ຮອບສີ່ທີມສຸດທ້າຍ ການແຂ່ງຂັນຢູ່ທີ່ ສປ ຈີນ ໃນລາຍການ Flying Club 2025 ຊິງຂັນວັນຊາດຂອງ ສປ ຈີນ ນັ້ນເອງ ເຈົ້າທ່ານຜູ້ຊົມ. ຖືວ່າເປັນລາຍການທີ່ໃຫຍ່ເນາະ ເປັນລາຍການທີ່ໃຫຍ່. ທີມຈາກເກົາຫຼີໃຕ້ນີ້ ແອດມິນເຄີຍເບິ່ງໄລຍະທີ່ຜ່ານມານີ້ ກໍຖືວ່າເປັນທີມໜຶ່ງທີ່ແຂງແກ່ງຫຼາຍ. ສະນັ້ນເຂົາເຈົ້າເຂົ້າມາເຈີກັນຢູ່ນີ້ ຖືວ່າປະໝາດບໍ່ໄດ້ເນາະ ຄູ່ນີ້ ທັງລາວ ແລະກໍທັງເກົາຫຼີໃຕ້ນີ້ ຖືວ່າແຂງເບິດສອງ. ສະນັ້ນ ເມື່ອເຈີກັນແບບນີ້ແລ້ວນີ້ ຕ້ອງມີຫຍັງກໍຕ້ອງເອົາມາໃສ່ກັນແຫຼະ ເນື່ອງຈາກວ່າແມ່ນໃຜເສຍກໍແມ່ນຕົກຮອບເນາະ ແມ່ນໃຜເສຍກໍແມ່ນຕົກຮອບໄປເລີຍ. ຂໍເອົາໃຈຊ່ວຍເນາະ WIG ນາຄາເຈົ້າ. ເອົາ ທີມ ອະນຸສັກຍົກມືໃຫ້ສັນຍານໝູ່ລູກນີ້ ເປີດເຂົ້າໄປ ເປີດໄປລູກນີ້ ໂອ້ຍ ໂອ້ ຖືວ່າຍິງໄປລູກນີ້ຂ້າມຜ່ານເນາະເຈົ້າ. ບອກເລີຍວ່າຄູ່ນີ້ຕ້ອງຊະນະຢ່າງດຽວ ບໍ່ມີຄຳວ່າສະເໝີເນາະ ຕ້ອງມີຜູ້ຊະນະ ເພາະວ່າທີ່ຈະເຂົ້າໄປຮອບ ອີກເທື່ອໜຶ່ງເນາະ ຮອບຊິງເນາະເຈົ້າ ຮອບຊິງ. ຕອນນີ້ແມ່ນສະກໍຢູ່ທີ່ 0 ປະຕູຕໍ່ 0 ບານໄປທີ່ອະນຸສັກ. ສ່ວນວ່າ U9 ເຮົາກໍຖືວ່າຊະນະ 3-1 ເຂົ້າຮອບຊິງເປັນທີ່ຮຽບຮ້ອຍແລ້ວເຈົ້າ. ຖືວ່າຕອນນີ້ໄດ້ສວນກັບກອງ ສ ເກົາຫຼີ ບານຢູ່ທີ່ໝາຍເລກ 10 ໃຫ້ໄປທີ່ໝາຍເລກ 7 ໝາຍເລກ 7 ດວນ 1-1 ກັບເສືອນ້ອຍ ຍັງໄດ້ຢູ່ ສົ່ງພາສມາໃຫ້ທີ່ ບານຢູ່ທີ່ໝາຍເລກ 8 ແຟງ ໃຫ້ຂຶ້ນໄປທີ່ຕາວັນ ນູນຍາວຂຶ້ນມາລູກນີ້ ເຂົ້າມືຜູ້ຮັກສາປະຕູເນາະເຈົ້າ. ຂ້າພະເຈົ້າຈະລອງຍ້າຍບ່ອນເນາະ ບາງທີມັນຈະໄລ່ໄດ້ເນາະ. ກຳມະການວ່າເປັນບານຟາວຈາກດ້ານຂ້າງເນາະ. ມາເບິ່ງລູກນີ້ວ່າ WG ຈະສາມາດປ້ອງກັນປະຕູຈາກລູກຟຣີຄິກຈາກດ້ານຂ້າງໄດ້ບໍ່? ເປີດເຂົ້າໄປລູກນີ້ ເຂົ້າມືຜູ້ຮັກສາເປ້. ເປ້ຍາວຂຶ້ນມາໃຫ້ທີ່ອະນຸສັກ. ໂອ້ ຢູ່ທີ່ໝາຍເລກ 11. ແຟງຕັດບານໄດ້ເນາະ. ແຟງຊິບມາໃຫ້ທີ່ຄິວ. ບານຢູ່ທີ່ເສືອນ້ອຍ. ໂອ້ ກຳມະການຍົກທຸງແລ້ວເນາະ ເປັນບານອອກຂ້າງໄປແລ້ວ. ຖືວ່າບານເປັນລູກໂຍນຂອງເກົາຫຼີນັ້ນເອງ. ກໍຖືວ່າເກມນີ້ຍັງຍາກເນາະ ເພາະວ່າຍັງບໍ່ສາມາດຍິງປະຕູໄດ້ເທື່ອ. ບານໂຍນມາລູກນີ້ ໃຫ້ເສືອນ້ອຍໄປທີ່ຄິວ. ຖືກຍາວຂຶ້ນໄປລູກນີ້ ຄິວ ຄິວ ເສືອເອົາກ່ອນໄໝເສືອ? ຍິງນຳກ່ອນເນາະ ຍິງນຳກ່ອນ. ບານໄປທີ່ຕາວັນ ຕາວັນຍົກຂ້າມມາລູກນີ້. ໂອ້ ຍັງສົ່ງໄປສົ່ງມາຢູ່ເນາະ ແຕ່ວ່າເສືອນ້ອຍຍັງເກັບບານໄດ້. ຄ້າງແລ້ວບັດນີ້ ອິນເຕີເນັດນະເຈົ້າ ເປັນນຳອິນເຕີເນັດ ບໍ່ແມ່ນເນັດເຮົາເດີເຈົ້າ. ລໍສັນຍານຈາກທາງຈີນກ່ອນເນາະ ລໍສັນຍານຈາກທາງຈີນ ສັນຍານຂາດເລີຍເຈົ້າ ຂາດເລີຍ. ຕອນນີ້ຢູ່ທີ່ວຽງຈັນເຮົາກໍຝົນຕົກຢູ່ເນາະ ທີ່ວຽງຈັນແມ່ນຝົນຕົກ ສ່ວນຢູ່ຈີນແມ່ນແຂ່ງຂັນກິລາກັນເນາະ ອາກາດໜາວ ຊ່ວງຊິຄ່ຳ. ຊາດທີ່ວ່າເຮົາໄປຈີນນີ້ແມ່ນເວລາເຂົາເຈົ້າຈະໄວກວ່າເຮົາປະມານ 2 ຊົ່ວໂມງ ໄວກວ່າເມືອງລາວ ເຂົາຊິຄ່ຳນະ ເຮົາກໍປະມານຈັກໂມງຕອນນີ້ ປະມານ 2 ໂມງເຄິ່ງເນາະ. ອ້າວ ບາດນີ້ເປັນແລ້ວ ບາດນີ້ຄືເປັນຈັ່ງຊີ້ເລີຍ ບາດນີ້ ບໍ່ແມ່ນເປັນນຳເຮົາເດີເຈົ້າ ເປັນນຳທາງເພິ່ນເດີ. ລໍຖ້າສັນຍານຈາກທາງຕົ້ນທາງເນາະ ທາງຈີນ. ລາຍການນີ້ຖືວ່າເປັນລາຍການທີ່ໃຫຍ່ເດີເຈົ້າທ່ານຜູ້ຊົມ ເປັນລາຍການລະດັບນານາຊາດເນາະ ເພາະວ່າເປັນການໄປແຂ່ງຂັນ ເຊິ່ງວ່າທີມຈາກລາວເຮົານີ້ເພິ່ນກະຖືກເຊີນເຂົ້າຮ່ວມ ມີສອງລຸ້ນ U9 ກັບ U11 ສ້າງໄປອີກແລ້ວ ມາແລ້ວເນາະ ມາແລ້ວ ສັນຍານມາແລ້ວເຈົ້າ. ບານເປັນບານໂຍນຂອງເກົາຫຼີເນາະ. ເຈົ້າແມ່ນແລ້ວ ບານໄປທີ່ປີກຊ້າຍ ລູກນີ້ທັນບໍ່ ໝາຍເລກ 5 ລູກນີ້ຖືກຄູ່ຕໍ່ສູ້ໂມ່ງໄດ້ເນາະ ຖືວ່າບານຢູ່ທີ່ຕາວັນ. ຕາວັນໃຫ້ມາທີ່ເອກ ເອກມາທີ່ເສືອນ້ອຍ ເສືອນ້ອຍໃຫ້ໄປທີ່ຄິວ ຄິວໝາຍເລກ 12 ເນາະ ຈີ້ລູກນີ້ ໂອ້ ຍັງໄປໄດ້ຢູ່ເນາະ ຖືວ່າຜ່ານໄປລູກນີ້ ຜ່ານໃຫ້ໝູ່ໄດ້ບໍ່? ຍັງບໍ່ໄດ້ ຖືກຄູ່ຕໍ່ສູ້ເຕະອອກມາເນາະ. ເຈີຄູ່ແຂ່ງທີ່ຄ່ອນຂ້າງແຂງແກ່ງແລ້ວ ຢູ່ທີ່ໝາຍເລກ 11 ຮອບນີ້ ແຕ່ບໍ່ເປັນຫຍັງ ເຮົາກໍໝັ້ນໃຈເນາະ ໝັ້ນໃຈໃນ ໝາຍເລກ 3 WIG ນາຄາຂອງເຮົາເຊຍເຕັມທີ່ ຕອນນີ້ແມ່ນສະກໍຍັງຢູ່ທີ່ 0 ປະຕູຕໍ່ 0 ເດີເຈົ້າ ລະຫວ່າງ WIG ນາຄາພົບກັບທີມຈາກເກົາຫຼີນັ້ນເອງ. ກຳມະການວ່າເປັນບານຟາວເນາະ ເປັນບານຟາວຈາກດ້ານຂ້າງ. ອິສຸ ໄດ້ບໍ່? ບານໃນລູກຟຣີຄິກ ອະນຸສັກ ວີລະກຸນ ມາເບິ່ງລູກນີ້ ອະນຸສັກເປີດຂຶ້ນມາ ລູກນີ້ຖືກຄູ່ຕໍ່ສູ້ໂມ່ງ. ໂອ້ ຖືວ່າຄິວມາປະທະລູກນີ້ເຂົ້າດ້ານຫຼັງເນາະ ເປັນບານຟາວ. ບານຢູ່ທີ່ຄູ່ຕໍ່ສູ້ ຍາວໄປລູກນີ້ ເຂົ້າມືຜູ້ຮັກສາປະຕູ ເປ້ ເປ້ສາດຍາວຂຶ້ນມາ ໃຫ້ມາທີ່ເສືອນ້ອຍ ເສືອນ້ອຍຍັງຄອງບານໄດ້ຢູ່ ໃຫ້ມາທີ່ຄິວ ຖືກຄູ່ຕໍ່ສູ້ຍາດໄດ້. ໂອ້ ຖືວ່າເປັນບານອອກຂ້າງໄປເນາະ ເປັນບານໂຍນຂອງ WIG. ອັນລິນໄວເນາະ ໃຫ້ໄປທີ່ແຟງ ໃຫ້ໄປທີ່ຄິວ 5. ບານຢູ່ທີ່ຄິວ ໝາຍເລກ 12 ທີ່ແຟງ ແຟງລອງສ່ອງໄກລູກນີ້ ໂອ້ຍ ຖືວ່າອອກຂ້າງໄປເນາະເຈົ້າ ເກືອບເປັນປະຕູລູກນີ້. ກາບສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ຕອນນີ້ແມ່ນລຸ້ນອາຍຸບໍ່ເກີນ 11 ປີເດີເຈົ້າ ເຊິ່ງແຂ່ງພົບກັບທີມຈາກເກົາຫຼີນັ້ນເອງເນາະ ເປັນຮອບສີ່ທີມເດີເຈົ້າ ເຊິ່ງສະກໍຍັງຢູ່ທີ່ 0 ປະຕູຕໍ່ 0 ເດີ. ເຈົ້າ. ບານເປີດຂຶ້ນມາລູກນີ້ ໂອ້ ກຳມະການວ່າເປັນບານຟາວ ບານຖືກມືນັ້ນເອງເນາະ. ໂອ້ ຖືວ່າລຸ້ນນ້ອຍເຮົາກໍເຊຍບໍ່ຢຸດເນາະ ຖືວ່າລຸ້ນ U9 ນັ້ນເອງ. ບານກັບມາທີ່ໝາຍເລກ 12 ຕິດປີກຂວາ ໝາຍເລກ 7 ຂຶ້ນມາທີ່ໝາຍເລກ 12 ເປີດເຂົ້າໄປລູກນີ້ ໄປຍັງໄດ້ບານຢູ່ ເປ້ເຄຍຍາວຂຶ້ນມາລູກນີ້ ເປັນບານຄູ່ຕໍ່ສູ້ ທີມ ສ.ເກົາຫຼີ ຍັງຈັບບານໄດ້ຢູ່. ໄປທີ່ຕາວັນ ຕາວັນມາທີ່ຄິວ 5 ຍັງຫຼິ້ນໄດ້ຕໍ່ເນາະ. ແຟງຈີ້ໄປລູກນີ້ ເປີດເຂົ້າມາ ໂອ້ ຖືວ່າເປີດບໍ່ດີເນາະ ເປັນບານຕັ້ງເຕະຂຶ້ນຂອງເກົາຫຼີເນາະ. ບານເປີດມາລູກນີ້ ຖືກເຄຍຂຶ້ນມາອີກ. ບານຢູ່ທີ່ແດນກາງ ຄິວ ຄິວຈະໃຫ້ໄປທີ່ອະນຸສັກ ອະນຸສັກໂຍກຊິບມາທີ່ແຟງ ບານຢູ່ທີ່ແຟງ ກັບຄືນຕັ້ງໝາຍມາທີ່ເອກ ໃຫ້ມາທີ່ຄິວ ໝາຍເລກ 12 ຄິວໂຍກລູກນີ້ ຍິງໄປລູກນີ້ ໂອ້ໂຫ ຖືວ່າຈະຍິງເລີຍເນາະ ພະຍາຍາມຈະຍິງແລ້ວ ແຕ່ວ່າຍິງບໍ່ເຕັມຕີນນັ້ນເອງ. ກັບມາແມ່ນແລ້ວ ຕອນນີ້ແມ່ນຂໍແຕ່ວ່າຍິງໄດ້ກ່ອນເນາະ ຖືວ່າປະໝາດບໍ່ໄດ້ເນາະເຈົ້າ. ສຳລັບທີມເກົາຫຼີນີ້ກໍມີດີຄືກັນເນາະ. ບານຫຼິ້ນສັ້ນເນາະ ຢູ່ທີ່ໝາຍເລກ 12 ຍາວຂຶ້ນໄປລູກນີ້ ບານຢູ່ທີ່ແຟງ ຢູ່ທີ່ອະນຸສັກ. ຕອນນີ້ຖືວ່າສະກໍຍັງຄົງຢູ່ 0 ປະຕູຕໍ່ 0 ນະເຈົ້າ. ເສືອນ້ອຍສະກັດ ບານລູກນີ້ເປັນບານອອກຂ້າງ ເປັນບານໂຍນຂອງເກົາຫຼີເນາະ. ເບິ່ງລຸ້ນຈິ້ວເນາະ ຍັງເຊຍລຸ້ນອ້າຍຢູ່. ຍອມຮັບວ່າ ເຈົ້າ ເພາະວ່າກຳລັງຈະມືດ. ເຈີກັບທີມເກົາຫຼີໃຕ້ນີ້ ເຂົາເປັນຊາດທີ່ລະດັບການເຕະບານລະດັບຕົ້ນໆເນາະ ຕົ້ນໆຂອງທະວີບອາຊີຂອງເຮົາ ເນາະ ເພາະວ່າຄິວຂຶ້ນບານບໍ່ຖືກນັ້ນເອງເນາະ. ສະນັ້ນເມື່ອເຈີຂອງແຂງກໍຕ້ອງເຂົ້າຍາກແດ່ໜ້ອຍໜຶ່ງ. ທີມຈາກເກົາຫຼີຈະສາມາດຈະເຮັດແນວໃດເນາະ? ເປີດເຂົ້າໄປລູກນີ້ ຖືກມຸງອອກມາ ບານຢູ່ທີ່ອະນຸສັກ ອະນຸສັກແທງ. ໂອ້ ງາມຫຼາຍລູກນີ້ ເປີດແມ່ນ ໂອ້ຍ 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 ໜ້າເສຍດາຍເນາະເຈົ້າ. ໂອ້ ເຂົາເຈົ້າເກັ່ງ ເຂົາເຈົ້າສອນບານກັນດີ. ກຳມະການວ່າ ມາເບິ່ງລູກນີ້ເນາະ ກຳມະການ ຊິເປັນລູກໂທດບໍ່? ກຳມະການຊີ້ໃຈ ລູກໂທດເນາະ ລູກໂທດ. ໂອ້ ລາວໄດ້ລູກໂທດເຈົ້າ. ເກົາຫຼີເຂົາແຂງນະເຈົ້າ ຍອມຮັບວ່າເຈີກັບເກົາຫຼີຍາມໃດນີ້ເຮົາກະຝືດໆ ແຕ່ວ່າກໍເຄີຍຜ່ານຊະນະມາໄດ້ເນາະ. ແຕ່ວ່າໜ້າຮັບນັ້ນອອກມາເນາະ. ແຕ່ຍອມຮັບວ່າ U11 ຂອງທາງ WAG ລາຄາລາວເຮົານີ້ກະຕໍ່ບານໄດ້ດີຄືກັນເຈົ້າ. ໂອກາດມາແລ້ວເນາະ ຄືຊິແມ່ນ ຕອນນີ້ແມ່ນ ອະດິສັກເນາະ ອະນຸລັກເນາະ ບໍ່ແມ່ນອັນນັ້ນ. ໂອ້ ກຳມະການ ວ່າຈັ່ງໃດ? ຕອນນີ້ແມ່ນ ບິວເກດເນາະ ບິວເກດຈະເປັນຜູ້ຍິງປະຕູ. ດຽວນີ້ບິວເກດນີ້ຍິງໄປແລ້ວ 22 ປະຕູເຈົ້າ ເປັນລາວເຊັມໂວ ເປັນທີ່ຮຽບຮ້ອຍແລ້ວເນາະເຈົ້າ. ເປັນດາວເຊັມໂວ ບໍ່ມີໃຜທີ່ຈະທັນບິວເກດລະ. ກໍຂອງທາງ WAG ລາຄານີ້ທີ່ວ່າເຂົ້າຮ່ວມແຂ່ງຂັນໃນລາຍການນີ້ເນາະ ຢູ່ທີ່ ສປ ຈີນ ນີ້ຖືວ່າເປັນຜູ້ຍິງປະຕູສູງສຸດໄປແລ້ວ ໜ້າຈະໄດ້ຮັບລາງວັນ ດາວຊັນໂວໃນການຍິງປະຕູ. ຂ້າພະເຈົ້າຄິດວ່າກຳມະການເປົ່າໃຫ້ເປັນຈຸດໂທດ. ບໍ່ແມ່ນ ແຕ່ວ່າ ໜ້າຈະຟຣີຄິກຫຼາຍກ່ອນບໍ່ ຫຼືຈຸດໂທດ ເບິ່ງດູ. ເອົາໃຈຊ່ວຍເນາະ ນີ້ຖືວ່າເປັນຮອບກ່ອນຮອບຮອງຊະນະເລີດວ່າຊັ້ນຊະ. ເປັນໃຜທີ່ວ່າຊະນະນັດນີ້ກໍເຂົ້າໄປຊິງເລີຍເຈົ້າ. ຄືນເນາະ ກຳມະການເຊັກເບິ່ງຄືນເນາະ. ເຂົາໄປເບິ່ງ VR ຄືນບໍ່ ວ່າເປັນບານຟາວບໍ່? ອາດຈະແມ່ນການເບິ່ງພາບຊ້າຄືນຫຼັງເນາະເຈົ້າ. ເຮົາສາມາດຊະນະຍີ່ປຸ່ນຜ່ານມາແລ້ວເນາະ ຜ່ານມາ ແຕ່ວ່າເກົາຫຼີໃຕ້ນີ້ ເນາະ ຫຼືວ່າໂຄ້ດນັ້ນເອງ ເຂົາເຈົ້າຍັງບໍ່ເຫັນດີເນາະກັບການຕັດສິນຂອງກຳມະການ ກໍຈະໄດ້ເບິ່ງຄືນໃໝ່ເນາະ. ມາລຸ້ນກັນເນາະວ່າຈະໄດ້ລູກຈຸດໂທດບໍ່ ຫຼືວ່າບໍ່ໄດ້ເນາະເຈົ້າ. ສຳລັບຊ່ວງຕອນເຊົ້າເຮົາທີ່ວ່າ U11 ນີ້ເນາະ ລົງແຂ່ງຂັນທີ່ເຮົາຊະນະເຈົ້າພາບ ສປ ຈີນ ໄປໄດ້ 6 ປະຕູຕໍ່ 0. ໃຫ້ເປັນລູກຕັດສິນກໍຄືໄດ້ລູກຈຸດໂທດນັ້ນເອງເນາະເຈົ້າ. ໂອເຄ ໂອກາດມາແລ້ວເນາະ ໂອກາດຈະຍິງປະຕູທີໜຶ່ງໄດ້ມາແລ້ວ. ສຳລັບໂຄ້ດເກົາຫຼີກໍບໍ່ໄດ້ໂວຍຫຍັງເນາະ ແຕ່ພຽງທີ່ວ່າຢາກເບິ່ງພາບຊ້າຄືນຫຼັງເນາະ. ເຂົາເຈົ້າຕ້ອງແຟ ເປັນຈັ່ງໃດເນາະ. ມັນຕ້ອງແຟ ຖືກແລ້ວ. ກຳມະການໄດ້ໃຫ້ເບິ່ງແລ້ວ. ເອົາ ບິວເກດ ເບິ່ງດູ ບິວເກດນີ້ ເປັນບານຈຸດໂທດເນາະ. ເຊິ່ງຕອນນີ້ແມ່ນນ້ອງອະນຸສັກ ບໍ່ເຄີຍພາດນະ ອະນຸສັກ ບິວເກດນະ. ເອົາ ເອົາໃຈຊ່ວຍ ລຽບຮ້ອຍ ເຫັນບໍ່ນີ້. ໂອ້ ເປັນປະຕູຂຶ້ນນຳໃຫ້ WG ນາຄາໄປແລ້ວຢູ່ທີ່ 1 ປະຕູຕໍ່ 0. ສຳລັບນ້ອງບິວເກດ ຫຼືວ່າອະນຸສັກ ວິລິກຸນນີ້ ຖືວ່າຍິງບໍ່ເຄີຍພາດເນາະ ໃນການແຂ່ງຂັນນັດນີ້ ຈຸດໂທດນີ້ທຸກລູກເລີຍເຈົ້າ. ຖືວ່າຍັງຮັກສາສະຖິຕິໄດ້ຢູ່ ໃນການຍິງຈຸດໂທດທີ່ແບບວ່າບໍ່ເຄີຍພາດຫັ້ນນະເນາະ. ດຽວນີ້ເປັນດາວຊັນໂວໄປແລ້ວ ເປັນປະຕູທີ 23 ຂອງອະນຸສັກ ໃນການແຂ່ງຂັນໃນລາຍການນີ້ເນາະເຈົ້າ. ນີ້ຖືວ່າເປັນລາຍການຊິງເອົາຫຼຽນ ຫຼືວ່າເອົາຖ້ວຍລາງວັນ ເນື່ອງໃນວັນຊາດຈີນເນາະ ຖືວ່າເປັນແບບນານາຊາດ ບໍ່ແມ່ນມີແຕ່ລາວກັບຈີນແຂ່ງຂັນ ບໍ່ແມ່ນເດີເຈົ້າ. ມາຫຼາຍສະໂມສອນເຂົ້າມາຮ່ວມແຂ່ງຂັນ ມາຈາກເກົາຫຼີໃຕ້ນີ້ແດ່ ມາຈາກຍີ່ປຸ່ນແດ່ ຫຼາຍທີມເຂົ້າ. ລາວເຮົາກໍເປັນອີກຊາດໜຶ່ງທີ່ເພິ່ນໄດ້ເຊີນເຂົ້າເນາະ. ເພິ່ນເຊີນນີ້ແມ່ນໃຜທີ່ວ່າເຄີຍໄດ້ເປັນແຊ້ມ ແລ້ວກໍໄດ້ເຂົ້າຮ່ວມລາຍການໃຫຍ່ໆ ເພິ່ນຈັ່ງເຊີນເດີເຈົ້າ. ໂອ້ ແຕ່ວ່າຖືກຄຸມສາມເນາະ. ບານໜຶ່ງຢູ່ທີ່ຄິວໝາຍເລກ ບັນທີແປ້ງພິກ. ໂອ້ຍ ໂອ້ຍ ຄັກແທ້ ພິກໄດ້ຢ່າງສວຍງາມເນາະ ແຕ່ວ່າຍິງໄປລູກນີ້ເຂົ້າມືຜູ້ຮັກສາປະຕູເນາະ. ຜູ້ຮັກສາປະຕູເປີດຍາວຂຶ້ນມາລູກນີ້ ຍັງເກັບບານໄດ້ຢູ່. ເຕະຕາມຄິວລູກນີ້ ເປັນບານໂຍນຂອງ ສ ເກົາຫຼີເນາະ. ກະສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ. ຕອນນີ້ແມ່ນ WG ຂຶ້ນນຳໄປແລ້ວຢູ່ທີ່ 1 ປະຕູຕໍ່ 0 ເດີເຈົ້າ. ໂດຍໝາຍເລກ 10 ເນາະ ກໍຄືນ້ອງອະນຸສັກ. ສຳລັບນ້ອງອະນຸສັກນີ້ແມ່ນຍິງນຳໄປແລ້ວຢູ່ທີ່ 23 ປະຕູເນາະ ຖືວ່າຍິງເປັນດາວຊັນໂວໄປແລ້ວເນາະ. ຕອນນີ້ແມ່ນຂ້າພະເຈົ້າຄິດວ່າບໍ່ມີໃຜທີ່ຈະສາມາດຍິງທັນນ້ອງໄດ້ແລ້ວ. ບານກຳມະການເປົ່າຈົບເຄິ່ງເວລາທຳອິດເນາະ ເຊິ່ງເປັນ WIG ນາຄາຂອງລຸ້ນອາຍຸບໍ່ເກີນ 11 ປີຂອງເຮົາເນາະ ຂຶ້ນນຳທີມຈາກ ສ ເກົາຫຼີໄປແລ້ວຢູ່ທີ່ 1 ປະຕູຕໍ່ 0 ເດີເຈົ້າ. ເຈົ້າ ຕອນນີ້ເຮົາກະກຳລັງຮັບຊົມການແຂ່ງຂັນເຕະບານຢູ່ທີ່ປະເທດຈີນ ເຊິ່ງວ່າເປັນການຖ່າຍທອດສົດ ຫຼືວ່າໄລຟ໌ສົດຈາກທາງສະໂມສອນ WIG ນາຄາເນາະ. ເຮົາກະພະຍາຍາມທີ່ຈະ ໄດ້ພັກເຄິ່ງເວລາທຳອິດເນາະ ຈຶ່ງຈະພັກຢູ່ທີ່ປະມານ 2 ຫຼື 3 ນາທີນີ້ລະເຈົ້າ ແລ້ວຈະເລີ່ມກັບເຂົ້າມາສູ່ເຄິ່ງເວລາທີສອງນັ້ນເອງເນາະ. ຕອນນີ້ແມ່ນໃກ້ຈະມືດແລ້ວເນາະ ເຊິ່ງຕາເວັນກຳລັງຕົກດິນແລ້ວເນາະ ແລ້ວບັນຍາກາດກໍຈະເລີ່ມເຢັນໆເນາະເຈົ້າ. ສຳລັບສະໂມສອນທີ່ເພິ່ນໄດ້ເຊີນເຂົ້າຮ່ວມນະ ໂດຍສະເພາະແມ່ນປະເທດເນາະ ແມ່ນວ່າສ່ວນໃຫຍ່ແມ່ນເພິ່ນເອົາແຕ່ສະໂມສອນ ຫຼືວ່າປະເທດທີ່ວ່າໄດ້ເຄີຍເຂົ້າແຂ່ງຂັນ ແລະກະສ້າງຜົນງານໂດດເດັ່ນມາກ່ອນຫັ້ນນະ. ກໍຄື WIG ນາຄານີ້ກໍຕໍ່ຍອດມາຈາກລຸ້ນ 11 ນີ້ແຫຼະ ຊຸດກ່ອນກໍເປັນລຸ້ນ 11 ທີ່ເຄີຍມາຄວ້າແຊ້ມຢູ່ທີ່ ສປ ຈີນ. ສະນັ້ນກໍແມ່ນວ່າເປັນຕໍ່ຍອດໃຫ້ກັບທີມປະເທດລາວເຮົາຫັ້ນນະ. ນອກຈາກນັ້ນກໍໄດ້ໄປເຕະຢູ່ທີ່ປະເທດໂປຣຕຸເກດເນາະ ກໍສາມາດຄວ້າແຊ້ມ U13 ແຕ່ວ່າກໍຕໍ່ຍອດຈາກຮຸ່ນອັນນ່າ U11 ນີ້ນະເຈົ້າທ່ານຜູ້ຊົມ ແລ້ວກໍມາໄດ້ຊະນະອີກເນາະ ເປັນແຊ້ມວ່າຊັ້ນຊະ ຢູ່ທີ່ ສປ ຈີນ. ສະນັ້ນ ນີ້ເປັນ ເພິ່ນມັກເປີດແອເຢັນໆເດ້. ຊ່ວງນີ້ຖືວ່າເປັນຜູ້ທີ່ວ່າແຊ້ມວ່າຊັ້ນຊະ ມາຄອງແຊ້ມເນາະ ມາປ້ອງກັນແຊ້ມວ່າຊັ້ນຊະເນາະ ຈາກທາງປາກເຊເນາະເຈົ້າ. ມາປ້ອງກັນແຊ້ມ ເພາະວ່າເຮົາໄດ້ແຊ້ມ ມາເບິ່ງວ່າ U11 ເຮົາຊິສາມາດປ້ອງກັນແຊ້ມເກົ່າໄດ້ບໍ່ ຫຼືວ່າຈະເອົາແຊ້ມເພີ່ມຂຶ້ນອີກ ດີກີຂຶ້ນໄປກ່ອນ. ຊີ້ນຳນັກກິລາໃນເຄິ່ງຫຼັງເນາະ ເພາະວ່າທາງເກົາຫຼີເອງນີ້ແມ່ນເພິ່ນກະຕຽມພ້ອມມາດີເຊັ່ນກັນເນາະ. ແລ້ວຕອນນີ້ຖືວ່າແມ່ນເປັນການຮ່ວມແຂ່ງຂັນກັນລະຫວ່າງລາວກັບເກົາຫຼີໃຕ້ ເພື່ອຄັດເອົາຜູ້ທີ່ໄດ້ຊະນະເຂົ້າໄປຮອບຊິງຊະນະເລີດ ແລະ ຂໍສະແດງຄວາມຍິນດີນຳ U9 ເນາະ ທີ່ວ່າໄດ້ເຂົ້າຊິງຊະນະເລີດເປັນທີ່ຮຽບຮ້ອຍຂອງ WIG ນາຄາຂອງລາວເຮົາ. ອັນນີ້ຕ້ອງສະແດງຄວາມຍິນດີນຳ ມາເບິ່ງວ່າຈະໄດ້ແຊ້ມບໍ່ເນາະ ສຳລັບ U9. ສ່ວນ U11 ນີ້ກຳລັງແຂ່ງຂັນກັນຢູ່ຕອນນີ້ ແລະກະນຳໄປກ່ອນແລ້ວ 1 ປະຕູຕໍ່ 0 ໃນເຄິ່ງເວລາທຳອິດ ແລ້ວເຄິ່ງເວລາທີສອງກຳລັງຈະເລີ່ມຂຶ້ນ ເຈົ້າທ່ານຜູ້ຊົມ ວ່າ WIG ນາຄານີ້ຈະສາມາດຍິງປະຕູຕື່ມໄດ້ບໍ່ ຫຼືວ່າປ້ອງກັນ 1 ປະຕູນີ້ບໍ່ໃຫ້ເຂົາເຈົ້າມາສະເໝີ 1-1 ໄດ້ເນາະ. ຖ້າປ້ອງກັນໄດ້ ເຮົາກໍຈະຊະນະເຂົ້າໄປຊິງອີກຄືກັນເຈົ້າ. ຊ່ວຍເປັນກຳລັງໃຈໃຫ້ WIG ນາຄາເຮົາເນາະ. ຢ່າລືມວ່າເກົາຫຼີໃຕ້ນີ້ເປັນຊາດທີ່ເກັ່ງກ່ຽວກັບເລື່ອງເຕະບານ ບໍ່ເວົ້າລຸ້ນໃຫຍ່ເພິ່ນຕິດ ท็ອບໆຂອງອາຊີເຮົາເນາະ ເກົາຫຼີໃຕ້ ຍີ່ປຸ່ນ ຈັ່ງຊີ້ນະເນາະ ທີ່ວ່າເປັນຊາດທີ່ແຂງແກ່ງສຳລັບການເຕະບານ. ສ່ວນວ່າ U ນ້ອຍນີ້ ມາເຈີກັບລາວເຮົານີ້ ຖືວ່າລາວເຮົາກໍບໍ່ແມ່ນຂີ້ຮ້າຍເນາະ ຖືວ່າເຄີຍເປັນແຊ້ມມາແລ້ວ. ສະນັ້ນ ສຳລັບ U ນ້ອຍນີ້ ແອດມິນເອງກໍຄ່ອນຂ້າງແບບໝັ້ນໃຈວ່າຊັ້ນຊະເນາະ. ສ່ວນວ່າຊິອອກມາເປັນແບບໃດນັ້ນ ກໍແລ້ວແຕ່ການແຂ່ງຂັນວ່າຈະເປັນຈັ່ງໃດເນາະ. ສ່ວນວ່າເຮົານີ້ຄວາມໝັ້ນໃຈ ເຮົາມີຄວາມໝັ້ນໃຈສູງເຈົ້າ. ກັບເຂົ້າສູ່ເຄິ່ງເວລາທີສອງ ຕໍ່ໄປໃຫ້ຜູ້ເພິ່ນ ພິທີກອນເພິ່ນລົມຕໍ່ເນາະ. ໝາຍເລກ 10 ອະນຸສັກ ກະຊາກໄປລູກນີ້ ແທງໃນໄປທີ່ຄິວໝາຍເລກ 12 ໂອ້ຍ ຖືວ່າຈັບບານຍາວເກີນໄປນັ້ນເອງ. ຄັນຍິງໄດ້ອີກຈັກໜຶ່ງຫຼືສອງປະຕູນີ້ກໍອຸ່ນໃຈຂຶ້ນ. ໃນ 1-0 ນີ້ຍັງຄົງແບບຂັດໆໃຈຢູ່ຕອນນີ້ ມັນຍັງຄົງຄາໃຈຢູ່ເນາະ. ໝາຍເລກ 12 ຈະເປັນຄົນໂຍນຂຶ້ນ. ຂອບໃຈ. ໂອ້ ຝົນຕົກແຮງຊັ້ນ. ກຳມະການບໍ່ວ່າຫຍັງເນາະ. ບານຢູ່ທີ່ຕາວັນ ຕາວັນຍົກໄປລູກນີ້. U9 ເຂົ້າຊິງຊະນະເລີດແລ້ວເນາະ U9 ນະ ຖືວ່າຊະນະ 3-1 ເມື່ອກີ້ເນາະ. ການແຂ່ງຂັນ U9 ໃນການຊິງຊະນະເລີດມື້ອື່ນເດີເຈົ້າ ມື້ອື່ນ ດຽວເຮົາກໍຈະມາໄລຟ໌ສົດໃຫ້ເບິ່ງຕື່ມ ຖ້າຫາກວ່າບໍ່ຄາຫຍັງເປັນພິເສດຫັ້ນນະ. ເປີດໄປລູກນີ້ ແທງໄປທີ່ຄິວໝາຍເລກ 12 ບານຢູ່ທີ່ຄິວ 5 ຄິວ 5 ເປີດລູກນີ້ຕິດ ບານສະແລັບເປັນບານອອກຂ້າງໄປເນາະເຈົ້າ ຖືວ່າເປັນບານຍົກຕໍ່ສູ້. ບານສາດຍາວຂຶ້ນມາລູກນີ້ເນາະ. ເປັນຕາຕົກໃຈແທ້ ອັນຝົນນີ້ກໍດີ ຟ້າຮ້ອງ. ານຢູ່ທີ່ໝາຍເລກ 6 ຕັ້ງໄປໃໝ່ ທີມໝາຍເລກ 3 ຖືວ່າທີມຈາກເກົາຫຼີນີ້ແມ່ນເຄາະບານກັນໄດ້ຢ່າງດີເລີຍເນາະເຈົ້າ. ຖືວ່າສູສີກັບທີມເຮົາ ແຕ່ວ່າເຮົາສາມາດຍິງຂຶ້ນນຳໄປແລ້ວ. ບານຢູ່ທີ່ນ້ອງອະນຸສັກ ໂອ້ ໄປເລີຍ ອະນຸສັກໂຈະບານໜຶ່ງ. ໂອ້ ຖືວ່າຄູ່ຕໍ່ສູ້ ບານຢູ່ທີ່ແຟງ ໃຫ້ໄປທີ່ເສືອນ້ອຍ. ສຳລັບຄູ່ແຂ່ງເຮົານີ້ຖືວ່າຄ່ອນຂ້າງເກງຂາມຫຼາຍເຈົ້າ ເກັ່ງຫຼາຍ. ເປັນບານລ້ຳໜ້າເນາະ ຖືວ່າຈາກເສືອນ້ອຍຈັບບານນັ້ນເອງ. ເຈົ້າເນາະ ຂອບໃຈເນາະ ສຳລັບແຟນບານທຸກໆທ່ານເນາະ ທີ່ຈາກທົ່ວທຸກມຸມໂລກນັ້ນເອງກໍວ່າໄດ້ເນາະ ທີ່ສົ່ງແຮງໃຈແຮງເຊຍມາໃຫ້ນ້ອງໆ WSG ນາຄາເຮົານັ້ນເນາະ. ບານໄປຮອດຢູ່ທີ່ເປ້. ມີທີ່ຕາວັນ ຕາວັນໂຍນຍາວໄປທີ່ຄິວໝາຍເລກ 12 ຄິວຍັງໄດ້ຢູ່ ໃຫ້ມາທີ່ອະນຸສັກ. ໂອ້ຍ ຖືວ່າລູກເກັ່ງເນາະ ອະນຸສັກນີ້ດຶງບານໄດ້ຢ່າງສວຍງາມ ໃຫ້ໄປທີ່ຄິວ ແຕ່ວ່າຖືກຄູ່ຕໍ່ສູ້ຍາດໄດ້. ສົ່ງມາລູກນີ້ເປັນບານອອກຂ້າງໄປກ່ອນແລ້ວ. ບານຢູ່ທີ່ຕາວັນ ປິ່ນໄວໃຫ້ມາທີ່ອະນຸສັກ ດຶງລູກນີ້ໃຫ້ໄປທີ່ຄິວ 5 ຍັງໄດ້ຢູ່. ກັບມາທີ່ອະນຸສັກບານໜຶ່ງ ແຕ່ວ່າບໍ່ເຖິງເນາະ. ບານຖືກຄູ່ຕໍ່ສູ້ຍາດໄດ້ລູກນີ້ ແທງໄປທີ່ແບັກຂວາ ແຕ່ວ່າບານມາຢູ່ທີ່ແຟງ ເສືອນ້ອຍ ໃຫ້ໄປທີ່ແຟງລູກນີ້ ແຟງຜ່ານມາ ໂອ້ ທີ່ຄິວຍິງ ຮຽບຮ້ອຍ. ໂອ້ ສຸດຍອດເລີຍ ໂກນ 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 ຂຶ້ນນຳໄປແລ້ວ ໂອ້ 2-0 ເຈົ້າ 2-0 ແລ້ວ ໂດຍການແອັດຊິດຈາກເບີ 8 ເຂົາເຈົ້າຕໍ່ບານເກັ່ງຫຼາຍ ໝາຍເລກ 12 ນັ້ນເອງເນາະ. ຖືວ່າ WSG ຂຶ້ນນຳເກົາຫຼີໄປແລ້ວຢູ່ທີ່ 2 ປະຕູຕໍ່ 0 ເນາະເຈົ້າ. ນີ້ແຫຼະ ຜົນງານທີ່ຍອດຢ້ຽມ ຫຼືວ່າໂດດເດັ່ນຂອງ WSG ນາຄາ ທີມຫຼານນ້ອຍເຮົາເນາະ U9 U11 U9 ນີ້ຍັງຕໍ່ບານບໍ່ທັນປານໃດ ເພາະວ່າເຂົາເຈົ້າຍັງນ້ອຍໂພດເນາະ ແລ້ວກະກົດແຂ່ງຂັນກໍຍັງບໍ່ທັນໄດ້ຮູ້ຫຼາຍ. ສ່ວນ U11 ນີ້ຜູ້ຕໍ່ຍອດຕໍ່ບານກັນໄດ້ດີ ຕໍ່ບານກັນໄດ້ດີ ກໍໂອກາດມັນກໍຈະງາມຫຼາຍ. ເກົາຫຼີ ໃຫ້ມາທີ່ໝາຍເລກ 3 ບານຢູ່ທີ່ໝາຍເລກ 6 ເຂົ້າມາສະກັດບານລູກນີ້ເປັນບານອອກຂ້າງ ເປັນບານໂຍນຂອງທີມຈາກເກົາຫຼີເນາະ. ກຳມະການວ່າເປັນບານໂຍນຂອງເກົາຫຼີອີກເທື່ອໜຶ່ງ. ເຈົ້າ ສຳລັບການແຂ່ງຂັນໄລຍະຜ່ານມາ ລາວພົບກັບຍີ່ປຸ່ນເນາະ WIG ນາຄາກໍສາມາດເອົາຊະນະຍີ່ປຸ່ນໄປໄດ້ 6 ປະຕູຕໍ່ 0 ບໍ່ທຳມະດາເນາະ ສຳລັບ U11 ເຮົາ. ຕອນນີ້ກໍມາພົບກັນກັບທາງທີມ U11 ຈາກທາງເກົາຫຼີໃຕ້ ເຮົາກໍນຳໄປກ່ອນແລ້ວ 2-0 ໃນເຄິ່ງເວລາທີ 2 ຕອນນີ້ເຈົ້າ ກັບລາຍການ Flying Cup 2025 ທີ່ ສປ ຈີນ ເປັນເຈົ້າພາບ ເພື່ອມາປ້ອງກັນແຊ້ມເນາະ. ແຟງວ່າຈັ່ງໃດ? ຍິງ ໂອ້ ແຟງຍິງເອງລູກນີ້ ໂອ້ ຖືວ່າຂ້າມຜ່ານໄປເນາະເຈົ້າ. ເປັນບານຕັ້ງເຕະຂຶ້ນຂອງທີມຈາກ ການສະຫຼັບຂາ ການຍິງປະຕູງາມຫຼາຍເນາະ. ໂອ້ ຢາກໃຫ້ເຮັດມູນເຊື້ອແບບນີ້ຕະຫຼອດໄປຮອດພຸ້ນແຫຼະ ເປັນ U18 U21 22 23 ກໍວ່າກັນໄປເນາະ. ຖ້າຕິດທີມຊາດໄດ້ນີ້ສຸດຍອດເລີຍ. ເຕະເກັ່ງແບບນີ້ ຄັນບໍ່ຕິດທີມຊາດນີ້ເປັນເລື່ອງທີ່ແປກວ່າຊັ້ນຊະເຈົ້າທ່ານຜູ້ຊົມ ເພາະວ່າເຮົາກໍຕ້ອງເອົາຄົນທີ່ເກັ່ງໆ. ນີ້ແຫຼະທີ່ແອດມິນມັກນີ້ ຍ້ອນວ່າໃຈນີ້ ເວົ້າຄວາມຈິງນະ ມັກກິລາເຕະບານນີ້ເປັນຊີວິດຈິດໃຈເລີຍລະ. ເຖິງແມ່ນວ່າເຮົາບໍ່ສາມາດທີ່ຈະໄປເຂົ້າຮ່ວມນຳເພິ່ນໄດ້ ແຕ່ວ່າໃຈນີ້ເຊຍໃຫ້ທີມຊາດລາວກໍເຊຍເນາະ ເຊຍກໍເຊຍ ແຕ່ວ່າເຮົາກໍຢາກເຫັນການຊະນະຂອງລາວເຮົາ ບໍ່ວ່າຊິເປັນຢູ່ໃດເຮົາກໍຮ່ວມໃຈເຊຍຕະຫຼອດເຈົ້າ. ຄິວຕັ້ງໃໝ່ມາທີ່ຕາວັນ ກັບຄືນໄປທີ່ເປ້ ທີ່ເອກ ຖືວ່າປ່ຽນຟາກໄປທີ່ເສືອນ້ອຍເນາະ. ເຮົາກ້າເວົ້າໄດ້ເລີຍວ່າ ສຳລັບ U11 U13 ຂອງລາວເຮົານີ້ ບໍ່ໄດ້ຂີ້ຮ້າຍກວ່າໃຜໃນທະວີບອາຊີ ຫຼືວ່າໃນໂລກນີ້ກໍວ່າໄດ້ເນາະ ເພາະວ່າເພິ່ນແຂ່ງ ເຄີຍໄປແຂ່ງຂັນແລ້ວຫັ້ນນະເນາະ. ເຮົາກໍເຄີຍເປັນແຊ້ມມາແລ້ວ ສະນັ້ນ ຢູ່ນີ້ນີ້ເຮົາບໍ່ຢ້ານໃຜອີກແລ້ວວ່າຊັ້ນຊະ. ອັນນີ້ກໍອີງຕາມທ່ານ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ ເພິ່ນເຄີຍກ່າວແບບນັ້ນເນາະ ເພິ່ນວ່າບໍ່ເຄີຍຢ້ານທີມໃດ ແຕ່ກໍບໍ່ເຄີຍປະໝາດ ເພາະວ່າທຸກ ຄູ່ແຂ່ງຂັນລ້ວນແຕ່ວ່າມີແຕ່ຜູ້ເກັ່ງໆທັງນັ້ນ ທີ່ເຂົາເຈົ້າເຂົ້າມາຮ່ວມແຂ່ງຂັນ. ສະນັ້ນບໍ່ປະໝາດເນາະ. ໃຫ້ໄປທີ່ໝາຍເລກ 12 ບານຕິດຢູ່ທີ່ເສືອນ້ອຍ. ບານແຟງໄດ້ ໃຫ້ມາທີ່ຕາວັນ ຕາວັນໂຍນຂ້າມຟາກວ່າຈະໃຫ້ອະນຸສັກລູກນີ້ ແຕ່ບໍ່ເຖິງເນາະ. ບານຖືກຢູ່ທີ່ໝາຍເລກ 8 ແຕ່ວ່າແຟງຍັງຕັດບານໄດ້. ໂອ້ ເປັນບານຂອງໝາຍເລກ 6 ຊ.ເກົາຫຼີນັ້ນເອງເນາະ. ບານແຟງຍາດບານໄດ້ລູກນີ້ ແຟງຈີ້ໄປ ເປີດມາຂຶ້ນ ແຟງຜ່ານໄປທີ່ອະນຸສັກ ໂອ້ ວອນເລ່ລູກນີ້ ໂອ້ ເຈົ້າ ເກືອບເປັນປະຕູເນາະ ແຕ່ວ່າຂ້າມຄານໄປ. ຖືວ່ານ້ອງອະນຸສັກວອນເລ່ລູກນີ້ ຖ້າວ່າເຂົ້ານີ້ຖືວ່າສວຍງາມອີ່ຫຼີເນາະ ແຕ່ວ່າຂ້າມຄານໄປ ແຕ່ກໍບໍ່ເປັນຫຍັງເນາະ ເຮົາຍັງມີໂອກາດຢູ່. ບານຢູ່ທີ່ໝາຍເລກ 12 ບານຍັງຫຼິ້ນໄດ້ຢູ່ເນາະ ເປັນບານໂຍນຂອງ BIG. ກະສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ຕອນນີ້ແມ່ນສະພາບບັນຍາກາດ ແມ່ນອາກາດເລີ່ມເຢັນແລ້ວເນາະ. ບານມາທີ່ແຟງ ມາທີ່ເອກ ໂອ້ ຍົກຂ້າມລາຍມາລູກນີ້ ຄິວຈະທັນບໍ່? ຄິວຍັງທັນຢູ່ ແຕ່ບໍ່ຫວິດຄູ່ຕໍ່ສູ້ເນາະ. ບານຢູ່ທີ່ໝາຍເລກ 10 ພິກໄດ້ລູກນີ້ ຕົບໄປລູກນີ້ ກຳມະການຍົກທຸງເປັນບານອອກຂ້າງໄປແລ້ວເນາະ. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ຕອນນີ້ແມ່ນ WG ຂຶ້ນນຳທີມ ສ.ເກົາຫຼີໄປແລ້ວຢູ່ທີ່ 2 ປະຕູຕໍ່ 0 ນະເຈົ້າ. ສຳລັບນັດຊິງຊະນະເລີດແມ່ນມື້ອື່ນນະເຈົ້າ. ດຽວເວລາເຮົາຈະແຈ້ງໃຫ້ອີກເທື່ອໜຶ່ງເນາະເຈົ້າ. ບານມາຢູ່ທີ່ຄິວ ໂອ້ ຖືວ່າຄູ່ຕໍ່ສູ້ໄດ້ບານເນາະ. ໂອ້ ຕາວັນປ່ອຍເນາະ ໄປທີ່ເປ້ ຖືວ່າເປ້ບອກວ່າປ່ອຍ ປ່ອຍເນາະ ຕາວັນກີ້ນີ້. ບານຢູ່ທີ່ຕາວັນ ຕາວັນໂຍນຍາວຂຶ້ນມາລູກນີ້ ກຳມະການວ່າເປັນບານອອກຂ້າງໄປເປັນທີ່ຮຽບຮ້ອຍເນາະ. ຖືວ່າຕາວັນເຮັດບານອອກຂ້າງເນາະ ເປັນບານໂຍນຂອງທີມ ສ.ເກົາຫຼີເນາະ. ບານຢູ່ທີ່ໝາຍເລກ 3 ທີ່ໝາຍເລກ 12 ນັ້ນເອງ. ບານຢູ່ທີ່ໝາຍເລກ 7 ເອກແທງໃຫ້ໄປທີ່ຄິວ ດວນ 1-1 ກັບໝາຍເລກ 12 ໝາຍເລກ 12 ຄິວ ດວນ 1-1 ກັບໝາຍເລກ 12 ຂອງ ສ.ເກົາຫຼີເນາະ. ຜ່ານມາທີ່ອະນຸສັກ ອະນຸສັກຈິບມາທີ່ແຟງ ຕັ້ງໃໝ່ໄປທີ່ເສືອນ້ອຍ. ເສືອນ້ອຍໃຫ້ມາທີ່ຕາວັນ ຕາວັນໂຍກຂ້າມຟາກໄປໃຫ້ທີ່ແຟງ ກຳມະການວ່າບໍ່ເປັນລ້ຳໜ້າເນາະ. ບານແຟງສັບຂາ ໄຫຼມາທີ່ເສືອນ້ອຍ ຊິງ 1-2 ກັບໃຫ້ໄປທີ່ຄິວ ຍິງໄປຕົງນີ້ ໂອ້ຍ ຄິວວ່າຈະແປໄປເຂົ້າກອບເນາະ ແຕ່ວ່ານັກຮັບຢືນຖືກມຸມນັ້ນເອງເນາະ ເຊິ່ງນັກຮັບປັດອອກດ້ານຫຼັງໄປ. ເປັນບານເຕະມຸມຂອງ WG ເຊັ່ນເຄີຍເນາະ. ຄົນທີ່ຈະເປີດມຸມລູກນີ້ແມ່ນເປັນອະນຸສັກຄືເກົ່ານະເຈົ້າ. ມາເບິ່ງລູກນີ້ວ່າ WG ຈະສາມາດຂຶ້ນນຳອີກໄດ້ບໍ່? ອະນຸສັກເປີດໄປລູກນີ້ ໂອ້ຍ ອະນຸສັກວ່າຈະຍິງເລີຍເນາະ ວ່າຈະໄລ່ຍິງເລີຍເນາະ ແຕ່ວ່າອອກຫຼັງໄປກ່ອນເນາະເຈົ້າ. ບານເປີດຍາວມາລູກນີ້ ຢູ່ທີ່ແຟງເກັບບານໄດ້ ແຂ່ງຈີ້ໄປລູກນີ້ ດຶງຫັກບາດໜຶ່ງ ໃຫ້ໄປທີ່ຄິວ. ໂອ້ ກຳມະການຍົກເປັນບານລ້ຳໜ້າໄປແລ້ວເນາະເຈົ້າ. ຖືວ່າຕອນນີ້ແມ່ນນ້ອງໆກຳລັງຈະຫາໂອກາດທີ່ຈະຈົບອີກລູກໜຶ່ງເນາະ ເພື່ອທີ່ຈະຍິງໃຫ້ມັນຂາດໄປຢູ່ທີ່ 3 ປະຕູຕໍ່ 0 ນັ້ນເນາະ. ແຕ່ວ່າຕອນນີ້ຍັງຢູ່ທີ່ 2 ປະຕູຕໍ່ 0 ເດີເຈົ້າ. ບານລູກຕັ້ງເຕະຈາກລ້ຳໜ້າ ໃຫ້ມາທີ່ໝາຍເລກ 3 ຍົກຂວາມາລູກນີ້. ໂອ້ ດີດກັບຄືນເນາະ ຈະທັນບໍ່ລູກນີ້? ຍັງບໍ່ທັນເນາະ ເປັນບານອອກຂ້າງໄປ ເປັນບານໂຍນຂອງ WAG. ຢ່າງເນາະ ສຳລັບນັດຊິງ ດຽວເຮົາຈະແຈ້ງອີກເທື່ອໜຶ່ງເດີເຈົ້າ. ບານຄິວໂຍນໄກລູກນີ້ໃຫ້ໄປທີ່ອະນຸສັກ ລູກນີ້ຍັງໄດ້ ບານທີ່ເສືອນ້ອຍ ໄລ່ມາທີ່ແພງ ຍິງລູກນີ້ ບານຢູ່ທີ່ອະນຸສັກ ອະນຸສັກໂຍກບາດໜຶ່ງ ຊິງສອງກັບຄິວ ແຕ່ຍັງບໍ່ໄດ້ເນາະ ໃຫ້ໄປທີ່ແຟງ ຝາກມາທີ່ເອກ ເອກກັບຕັ້ງມາທີ່ຕາວັນ ທີ່ເປ້ເນາະເຈົ້າ ເປ້ມາທີ່ຕາວັນ ຕາວັນແທງໃຫ້ໄປທີ່ຄິວ ແທງຕາໃນລູກນີ້ ແຕ່ຍັງບໍ່ຫວິດຄູ່ຕໍ່ສູ້. ໂອ້ ຖືວ່າຫຼອກລູກນີ້ຍັງບໍ່ຫວິດເນາະ ຢູ່ທີ່ໝາຍເລກ 8 ນັ້ນເອງ ໝາຍເລກ 8 ມາໃຫ້ທີ່ໝາຍເລກ 6 ຖືກຄິວຍັງສະກັດໄດ້ ໃຫ້ທີ່ຄິວ 5 ຄິວ 5 ຕົບມາລູກນີ້ຖືກບັງເນາະ. ໂອ້ ຖືກສຽບລູກນີ້ ບານຂຶ້ນໄປທີ່ເປ້ ສາດຍາວຂຶ້ນມາລູກນີ້ ແຟງດີດມາໃຫ້ທີ່ຄິວ ຄິວໝາຍເລກ 12 ຕົບໄປລູກນີ້ ຍິງເຂົ້າໄປເລີຍ. ໂອ້ໂຫ ວ່າຈະຍິງແສກໜ້າເລີຍເນາະ ແຕ່ວ່າຖືກນັກຮັບຂອງ ສ.ເກົາຫຼີ ປັດໄດ້ເນາະເຈົ້າ. ເປັນບານອອກຫຼັງນັ້ນເອງ ເປັນບານເຕະມຸມອີກເທື່ອໜຶ່ງເນາະ ຂອງ WIG. ມາເບິ່ງລູກນີ້ວ່າຈະສາມາດຍິງປະຕູຂຶ້ນນຳໄດ້ບໍ່? ອະນຸສັກເປີດໄປລູກນີ້ຢູ່ທີ່ໜ້າໂກນ ບານຍັງໄດ້ຢູ່ ເປີດມາລູກນີ້ ຕາວັນເຄຍລູກນີ້ເປັນບານ ໂອ້ ກຳມະການວ່າຢືນບໍ່ຖືກຈຸດນັ້ນເອງເນາະ ເປັນບານໂຍນໃໝ່ຂອງ ສ.ເກົາຫຼີເນາະ. ເອົາໃຫ້ເຂົາຕາວັນ ເອົາໃຫ້ເຂົາ ບານເຂົາ ເຂົາຢືນບໍ່ຖືກຈຸດ ບານເຂົາ ບານເຂົາ. ບານຢູ່ທີ່ໝາຍເລກ 8 ໄລ່ມາທີ່ໝາຍເລກ 3 ທີ່ໝາຍເລກ 8 ອີກເທື່ອໜຶ່ງເນາະ ໄປ ໄປທີ່ໝາຍເລກ 7 ເປີດເຂົ້າມາລູກນີ້ ໝາຍເລກ 10 ມຸງໄປລູກນີ້ ຖືວ່າເປ້ຍັງອອກໄປຈັບບານໄດ້ເນາະ. ເປ້ສາດຍາວຂຶ້ນມາລູກນີ້ ແຕ່ວ່າອະນຸສັກດຶງລູກນີ້ ໂອ້ ບານຕາມອະນຸສັກເນາະ ແຕ່ວ່າບານໄຫຼໄປທີ່ເປ້ ໃຫ້ມາທີ່ຕາວັນ ຕາວັນ ໂອ້ ໃຫ້ໄປທີ່ຄິວລູກນີ້ ຄິວແນມຫາໝູ່ຢູ່ ຄິວຍິງເອງເລີຍເນາະ ໂອ້ ຖືວ່າຂ້າມຄານໄປເນາະເຈົ້າ. ຄິວແນມຫາໝູ່ຍັງບໍ່ເຫັນເນາະ ແຕ່ວ່າຕັດສິນໃຈຍິງ ວ່າຈະຍິງເຂົ້າເລີຍເນາະ ແຕ່ວ່າຂ້າມຄານໄປນັ້ນເອງ. ສຳລັບແອັດຕອນນີ້ກໍເລີ່ມຈະເຈັບຄໍແລ້ວເນາະ ເພາະວ່າຮ້ອງດັງໂພດ. ບານຢູ່ທີ່ໝາຍເລກ 12 ເປີດຍາວຂຶ້ນໄປລູກນີ້ ແຕ່ວ່າເອກຍັງສະກັດບານໄດ້ ເປັນບານຢູ່ທີ່ເສືອນ້ອຍ ເສືອນ້ອຍຕັ້ງມາທີ່ເປ້ ໃຫ້ມາທີ່ຕາວັນ ຕາ ຕາວັນ ໂອ້ ໃຫ້ໄປທີ່ອະນຸສັກ ຫຼອກລູກນີ້ຢ່າງສວຍງາມ ຄິວໃຫ້ມາທີ່ຄິວ ໝາຍເລກ 5 ລູກນີ້ຫຼຸດໄປ 1-1 ລູກນີ້ ຄິວຍິງໄປ ໂອ້ຍ ຖືວ່າບໍ່ເປັນປະຕູນະຄັບ ຈາກບານໄດ້ລູກນີ້ ສາດຍາວຂຶ້ນມາດວນກັນກັບຕາວັນ 1-1 ແຕ່ວ່າເປ້ອອກມາຊ່ອຍໄດ້ທັນເນາະ ເປ້ໃຫ້ໄປທີ່ເອກ ເອກໄປທີ່ເສືອນ້ອຍ ເອົາຖືຄູ່ຕໍ່ສູ້ຍາດບານໄດ້ເນາະເຈົ້າ ໃຫ້ໄປທີ່ດ້ານຂວາລູກນີ້ ຜ່ານເຂົ້າມາທີ່ໝາຍເລກ 9 ຖືຄິວຍັງຊ່ອຍໄດ້ຢູ່ ຖືວ່າຄິວ 5 ຍັງສະກັດອອກມາເນາະ ບານຢູ່ທີ່ໝາຍເລກ 3 ໃຫ້ມາທີ່ໝາຍເລກ 6 ທີ່ໝາຍເລກ 9 ໝາຍເລກ 9 ຍິງໄປລູກນີ້ ເປັນບານອອກຂ້າງໄປເນາະ ຖືວ່າເປັນບານຕັ້ງໃຈຂຶ້ນຂອງ WG ເຈົ້າເນາະ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ທີ່ຜູ້ທີ່ເຂົ້າມາຊົມມາເຊຍເນາະເຈົ້າ. ສຳລັບທ່ານຜູ້ຊົມ 1,400 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊໄປເທື່ອໜຶ່ງເນາະເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WG ນາຄານັ້ນເອງ. ບານເປີດຍາວຂຶ້ນມາລູກນີ້ຢູ່ທີ່ຄິວໝາຍເລກ 2 ດຶງຂວາລູກນີ້ຢ່າງສວຍງາມ ແທງສາຍກ້ອຍໄປທີ່ເສືອນ້ອຍ ເສືອນ້ອຍໄຫຼມາທີ່ອະນຸສັກ ຍິງໄປລູກນີ້ ໂອ້ຍ ຖືວ່າເຂົ້າມືຜູ້ຮັກສາປະຕູເນາະເຈົ້າ. ຖືວ່າອະນຸສັກຍິງລູກນີ້ສວຍງາມເນາະ ເຕັມຂໍ້ເລີຍເນາະ ສັດເຕັມຂໍ້ ລໍ້ເຕັມແຂ້ງເລີຍເນາະ ລູກນີ້ ແຕ່ວ່າເຂົ້າມືຜູ້ຮັກສາປະຕູນັ້ນເອງ ເປັນບານອອກຫຼັງ ເປັນລູກເຕະມຸມ. WG ມີການປ່ຽນຕົວຜູ້ເລ່ນ ໂດຍເອົາໝາຍເລກ 6 ອອກ ເສືອນ້ອຍເນາະ ແລ້ວກໍຈະເອົາໝາຍເລກ 14 ສາຍຟ້າລົງມາຫຼິ້ນແທນເນາະ. ມາເບິ່ງລູກນີ້ ນ້ອງອະນຸສັກເປີດໄປລູກນີ້ ໂອ້ຍ ອະນຸສັກວ່າຈະລອຍຍິງອີກເນາະ ແຕ່ວ່າຍັງບໍ່ທັນໄດ້ເນາະ. ເຈົ້າເນາະ ລຸ້ນທັງລຸ້ນເນາະ ຕອນນີ້ເນາະ. ບານຍັງຢູ່ທີ່ຄິວ ເຄຍລູກນີ້ ອະນຸສັກບັງລູກນີ້ໄດ້ບໍ່? ໂອ້ ຖືວ່າອະນຸສັກ ກຳມະການວ່າເປັນບານຟາວເນາະ ເພາະວ່າອະນຸສັກຍົກຕີນສູງ ແຕ່ວ່າຖືກທີມຈາກ ສ.ເກົາຫຼີ ຢຽບມືນັ້ນເອງເນາະ. ແຕ່ກໍບໍ່ເປັນຫຍັງເນາະ ອະນຸສັກລຸກຂຶ້ນມາຫຼິ້ນໄດ້ຕໍ່ເນາະ ຖືວ່າເລັກນ້ອຍເນາະ ເປັນບານຟາວລູກນີ້ ຈາກໄລຍະກາງເດີ່ນເນາະເຈົ້າ. ເປີດຟຣີຄິກເຂົ້າໄປລູກນີ້ ໂອ້ຍ ຖືວ່າຍິງໄປລູກນີ້ຂ້າມຄານເນາະເຈົ້າ. ຂອບໃຈເນາະເຈົ້າ ສຳລັບຄອມເມັນຕ່າງໆເນາະ ທີ່ສົ່ງແຮງໃຈແຮງເຊຍມາໃຫ້ນ້ອງໆ WG ນາຄາ ພ້ອມດ້ວຍແອັດເນາະ. ແຕ່ຖ້າວ່າແອັດພາກຜິດປະການໃດກໍຂໍໂທດຂໍອະໄພໄວ້ຫຼາຍໆເດີເຈົ້າ. ບານໂຍນຂ້າມຟາກມາທີ່ໝາຍເລກ 6 ລູກນີ້ທັນບໍ່? ຍັງບໍ່ທັນເນາະ ເປັນບານອອກຂ້າງ. ໂອ້ ກຳມະການເປົ່າຈົບເວລາໄປແລ້ວ ຖືວ່າ WG ນາຄາ ລຸ້ນອາຍຸບໍ່ເກີນ 11 ປີຂອງເຮົາເນາະ ສາມາດຜ່ານເຂົ້າຮອບຊິງຊະນະເລີດໄປເປັນທີ່ຮຽບຮ້ອຍ ເນາະ. ສຸດຍອດ ສຸດຍອດເລີຍເຈົ້າ ສຸດຍອດເລີຍ. ເກົາຫຼີໄປຢູ່ທີ່ 2 ປະຕູຕໍ່ 0 ນັ້ນເອງເນາະ. ເຂົ້າຮອບຊິງຊະນະເລີດອີກແລ້ວ. ຖືວ່າເປັນຄັ້ງປະຫວັດສາດອີກຄັ້ງໜຶ່ງເນາະ ທີ່ນ້ອງໆຜ່ານເຂົ້າຮອບເນາະ. ສຳລັບສາຍຟ້າລົງມາເນາະ ແມ່ນບໍ່ທັນໄດ້ຈັບບານເທື່ອເນາະ ເປັນເບິດເວລາໄປແລ້ວນະເຈົ້າ. ເຈົ້າເນາະ ສຳລັບນັກພາກເອງກໍຂໍໂທດຂໍອະໄພຫຼາຍໆເດີເຈົ້າ ຖ້າວ່າພາກຜິດປະການໃດ. ເຈົ້າເນາະ ສຳລັບມື້ນີ້ກໍຈົບລົງໄປແລ້ວເນາະ ສຳລັບຮອບສີ່ທີມນັ້ນເອງເນາະ ບໍ່ວ່າຈະເປັນ U9 ກໍຜ່ານເຂົ້າຮອບຊິງຊະນະເລີດ ແລະ U11 ເຮົາກໍຜ່ານເຂົ້າຮອບຊິງຊະນະເລີດເຊັ່ນດຽວກັນເນາະເຈົ້າ. ເຊິ່ງຕອນນີ້ແມ່ນນ້ອງໆກຳລັງຍ່າງໄປຂອບໃຈເນາະ ໂຄດຂອງທີມ ສ.ເກົາຫຼີນັ້ນເອງເນາະເຈົ້າ. ແຕ່ຢ່າລືມເນາະ ເຮົາຈະ ແຕ່ຢ່າລືມເນາະເຈົ້າ ເຮົາຈະພາ ເຮົາຈະບອກອີກເທື່ອໜຶ່ງເນາະ ທາງເພຈເນາະເຈົ້າ. ດຈະມາເບິ່ງກອງເຊຍເນາະ ກໍຄືນ້ອງໆນັ້ນເອງເນາະ. U9 U9 ເຂົາ ຖືວ່າດີໃຈເນາະ ທີ່ວ່າ ເຂົາລຸ້ນອ້າຍໄດ້ຜ່ານເຂົ້າຮອບຊິງແລ້ວ ຊະນະເລີດເນາະ ເຊັ່ນດຽວກັນກັບລຸ້ນນ້ອງທີ່ວ່າຜ່ານເຂົ້າຮອບຊິງຊະນະເລີດເຊັ່ນດຽວກັນເນາະ. ຄວາມໜ້າຮັກຂອງເດັກນ້ອຍເນາະ ຂອງເດັກນ້ອຍເຂົາເຈົ້າ. ຮ້ອງເພງ WAG ເນາະ We Are Nakha ເນາະ ແລ້ວກໍເຕັ້ນເນາະ. ຖືວ່າຕອນນີ້ແມ່ນ ລາວນ້ອຍພິກຂີ້ໜູ ສຸດຍອດເນາະ. ໄປຂອບໃຈນ້ອງໆເນາະ. ເຈົ້າເນາະ ຂອບໃຈທ່ານຜູ້ຊົມອີກເທື່ອໜຶ່ງເນາະ ທີ່ເຂົ້າມາຊົມມາເຊຍ ແລະ ເປັນກຳລັງໃຈໃຫ້ນ້ອງໆ WAG Nakha ຕົວແທນໜຶ່ງດຽວຈາກ ສປປ ລາວເນາະ ທີ່ຖືກເຊີນມາແຂ່ງຂັນໃນລາຍການ Flying Cup ຢູ່ທີ່ ສປ ຈີນ ນັ້ນເອງເນາະ. ເຊິ່ງຕອນນີ້ແມ່ນນ້ອງໆທັງສອງລຸ້ນ ບໍ່ວ່າຈະເປັນລຸ້ນອາຍຸບໍ່ເກີນ 11 ປີ ແລະ ລຸ້ນອາຍຸບໍ່ເກີນ 9 ປີນັ້ນເອງເນາະ ເຊິ່ງສາມາດເຮັດໄດ້ແລ້ວ ເຊິ່ງໄດ້ຜ່ານເຂົ້າຮອບຊິງຊະນະເລີດໄປເປັນທີ່ຮຽບຮ້ອຍແລ້ວເນາະ. ສະນັ້ນເນາະ ໂມງເວລາໃນມື້ອື່ນເຮົາຈະແຈ້ງອີກເທື່ອໜຶ່ງເດີເຈົ້າ ທາງເພຈເນາະ ເພາະວ່າເຂົາເຈົ້າຈະໄດ້ອັບເດດຕາຕະລາງອີກເທື່ອໜຶ່ງເນາະ. ສີສັນ. ເຈົ້າເນາະ ຂອບໃຈອີກເທື່ອໜຶ່ງເນາະ ກໍຄືຂອບໃຈຜູ້ທີ່ສະໜັບສະໜູນເນາະ ກໍຄືທ່ານ ວັນສົມ ວີລີວົງເນາະ ທີ່ເພິ່ນເປັນເຈົ້າຂອງຮ້ານທາດດຳນັ້ນເອງເນາະ ເຊິ່ງເພິ່ນໄດ້ເວົ້າໄວ້ວ່າ ເພິ່ນຈະສະໜັບສະໜູນເນາະ ທີມ WAG Nakha ເຮົາ ລຸ້ນອາຍຸບໍ່ເກີນ 11 ປີເນາະ ຖ້າວ່າສາມາດປົກປ້ອງແຊ້ມໄດ້ເນາະ ຫຼືວ່າຍາດແຊ້ມມາໄດ້ນັ້ນເອງ ເຊິ່ງເພິ່ນຈະສະໜັບສະໜູນເປັນເງິນຈຳນວນຢູ່ທີ່ 10,000 ໂດລາເນາະ. ເຈົ້າເນາະ 10,000 ໂດລານັ້ນເອງເນາະ ແຕ່ຖ້າວ່າໄດ້ຮອງແຊ້ມ ກໍຈະຍັງສະໜັບສະໜູນຢູ່ທີ່ 5,000 ໂດລາເຊັ່ນດຽວກັນເນາະ. ສະນັ້ນ ພວກເຮົາຂອບໃຈທ່ານຫຼາຍໆເດີເຈົ້າ ແລະ ກໍຂອບໃຈອີກເທື່ອໜຶ່ງເນາະ ຂອບໃຈທາງພາກລັດ ຂອບໃຈທາງທ່ານເຈົ້າຄອງ ທ່ານຮອງເຈົ້າຄອງ ພ້ອມດ້ວຍພາກລັດທຸກພາກສ່ວນເນາະ ທີ່ຊ່ວຍເຫຼືອທາງດ້ານເອກະສານຕ່າງໆເນາະເຈົ້າ. ຂອບໃຈທາງດ້ານເຮືອນລ້ານຊ້າງເນາະ ທີ່ອຳນວຍຄວາມສະດວກໃຫ້ນ້ອງໆໄດ້ຝຶກຊ້ອມເນາະ. ຂອບໃຈທາງດ້ານເສື້ອຜ້າໄມເວ ທີ່ສະໜັບສະໜູນເປັນສະປອນເຊີໃຫ້ພວກເຮົາທາງດ້ານເສື້ອຜ້ານັ້ນເອງເນາະ ທີ່ໃຫ້ພວກເຮົາໄດ້ແຂ່ງຂັນໃນລາຍການນີ້ເນາະ. ແລະກໍຂອບໃຈໂຮງຮຽນກຽດຕິສັກເນາະ ທີ່ອະນຸຍາດໃຫ້ນ້ອງໆ WAG Nakha ເຮົາ ໄດ້ມາແຂ່ງຂັນຢູ່ທີ່ ສປ ຈີນ ນີ້ເອງເນາະ ໃນຂາດໂຮງຮຽນນັ້ນເອງເນາະ. ແລະຂອບໃຈທາງໂຮງຮຽນຕ່າງໆເນາະ ທຸກໂຮງຮຽນເນາະ ທີ່ອະນຸຍາດໃຫ້ນ້ອງໆທີ່ຮຽນຢູ່ໂຮງຮຽນຕ່າງໆເນາະເຈົ້າ ໄດ້ມາແຂ່ງຂັນຢູ່ທີ່ໃນລາຍການນີ້ເຊັ່ນດຽວກັນເນາະເຈົ້າ. ແລ້ວກໍຂອບໃຈອີກເທື່ອໜຶ່ງເນາະ ຂອບໃຈແຟນບານທຸກໆທ່ານທີ່ໜ້າຮັກທຸກໆຄົນເນາະ ທີ່ອະນຸຍາດ ຂ້າພະເຈົ້າພາດຜິດເນາະ ຂອບໃຈແຟນບານທຸກໆທ່ານເນາະ ທີ່ໜ້າຮັກທຸກທ່ານເນາະ ທີ່ເຊຍ ແລະ ເປັນກຳລັງໃຈໃຫ້ນ້ອງໆ WAG Nakha ທັງສອງລຸ້ນເຮົາ ໄດ້ເຂົ້າຮອບຊິງຊະນະເລີດເນາະ ຖືວ່າເປັນກຳລັງໃຈອີກກຳລັງໃຈໜຶ່ງເນາະ ທີ່ເຮັດໃຫ້ພວກເຮົາມີກຳລັງໃຈສູ້ເນາະ. ເຮົາຈະໄດ້ມາສຳພາດເນາະ ໂຄ້ດເນາະ ໂຄ້ດທ່ານ ສອນວິໄລ ເສຍວົງ ພ້ອມດ້ວຍທ່ານໂຄດ ທ່ານ ຕົ້ນຕະກິດ ນ້ອຍສົມສີເນາະ ຮູ້ສຶກຈັ່ງໃດເນາະເຈົ້າ? ໂລ່ງອົກເລີຍ. ກໍໂລ່ງອົກໄປໜ້ອຍໜຶ່ງ ເພາະວ່າເນາະ ເກມ ຄືຂ້າພະເຈົ້າເວົ້າແຫຼະວ່າ ເກມຮອບນັອກເອົາ ມັນມີຫຍັງເກີດຂຶ້ນໄດ້ເນາະ ໃຄແຕ່ເຮົາໄດ້ຈຸດໂທດເນາະ ໃຫ້ໄດ້ປະຕູກ່ອນແລ້ວ ເຮົາຫຼິ້ນງ່າຍ ແລ້ວກໍມາໄດ້ປະຕູທີສອງ ມັນກໍເລີຍເຮັດໃຫ້ເຮົາຫຼິ້ນງ່າຍແລ້ວເນາະ. ຖ້າເຮົາບໍ່ໄດ້ຈຸດໂທດລູກນັ້ນ ຄືຊິຍາກ ເພາະວ່າຄູ່ຕໍ່ສູ້ກໍຖືວ່າເກົາຫຼີນີ້ເປັນທີມໜຶ່ງທີ່ແຂງແກ່ງນີ້ ຂ້າພະເຈົ້າຄິດວ່າເຂົາແລ່ນ ເຂົາໄລ່ເນາະ. ສະນັ້ນແລ້ວກໍຕ້ອງຂອບໃຈນ້ອງທີ່ໃກ້ແລ້ວເນາະ ເຮົາໃກ້ຈະເຖິງເສັ້ນໄຊແລ້ວເນາະ ຍັງອີກນັດດຽວ. ຂ້າພະເຈົ້າກໍຕ້ອງຂໍຝາກໃຫ້ແຟນບານລາວທົ່ວປະເທດ ສົ່ງແຮງໃຈແຮງເຊຍໃນມື້ອື່ນເນາະ ຄືເຮົາໄດ້ເຂົ້າຊິງຊະນະເລີດທັງສອງລຸ້ນເນາະ ກໍເປັນສິ່ງທີ່ດີທີ່ສຸດເນາະ ແຕ່ພວກເຮົາທັງສອງລຸ້ນນະ ຈະເຮັດໃຫ້ມັນດີທີ່ສຸດເນາະ ຈະເຊື່ອໝັ້ນນ້ອງໆ U9 ນ້ອງໆ U11 ແລະ ຂໍຝາກແຟນບານສົ່ງແຮງໃຈແຮງເຊຍ ເຊຍນ້ອງໆເນາະ ໃຫ້ໄປເຖິງຝັນເນາະ. ຂ້າພະເຈົ້າຕ້ອງຂອບໃຈທ່ານ ວັນສົມເນາະ ທ່ານເຈົ້າຂອງຮ້ານທາດດຳເນາະ ໄວເຮົາທີ່ຂ້າພະເຈົ້າເວົ້າ ຕອນເຮົາຊິອອກມາຈາກປະເທດລາວ ເພິ່ນກໍໃຫ້ຄຳໝັ້ນສັນຍາວ່າ ຖ້າລຸ້ນ 11 ປີເນາະ ປ້ອງກັນແຊ້ມໄດ້ເນາະ ເພິ່ນຈະໃຫ້ 10,000 ໂດລາເນາະ 10,000 ໂດລາເນາະ ໃຫ້ກັບນ້ອງໆ ສະໜັບສະໜູນກັນ ໃຫ້ນ້ອງໆນັ້ນຕໍ່ຍອດນະ. ຂ້າພະເຈົ້າຕ້ອງຂອບໃຈເນາະ ເຖິງວ່າຈະໄດ້ອັນດັບ ເພິ່ນກໍໃຫ້ອັນດັບສອງເນາະ ເພິ່ນກໍໃຫ້ ຄືຫາກເຮົາໄດ້ອັນດັບສອງ ເພິ່ນກໍໄດ້ 5,000 ແຕ່ເນາະ ເຮົາກໍຕ້ອງຢາກເອົາອັນດັບທີໜຶ່ງ ແລ້ວກໍຂໍຝາກແຟນບານເນາະ ຂອບໃຈແຟນບານທີ່ສົ່ງແຮງໃຈແຮງເຊຍຕະຫຼອດ ຕັ້ງແຕ່ນັດ U9 ຈົນຮອດ U11 ເນາະ ພວກເຮົາກໍເຮັດໄດ້ແລ້ວ ຢ່າລືມ ຕອນນີ້ເຮົາກໍຊິໄດ້ກັບ ແຕ່ກໍຢາກເວົ້າອີກສິ່ງໜຶ່ງ ກໍຄືຂ້າພະເຈົ້າເວົ້າແຫຼະ ເຮົາຊິເຮັດຕາມຄຳຮຽກຮ້ອງຂອງແຟນບານ ແລ້ວກໍແຟນຄລັບເນາະ ປະຊາຊົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ທີ່ເພິ່ນຢາກສະໜັບສະໜູນ ບອກໃຫ້ເຮົານັ້ນເອົາ QR code ລົງ ເພິ່ນຢາກຊ່ອຍຄົນລະເລັກລະນ້ອຍ. ອັນນີ້ກໍເປັນຄຳຮຽກຮ້ອງຂອງປະຊາຊົນ ປະທານເພິ່ນກໍໄຟຂຽວໃຫ້ເຮັດ ເພາະວ່າເຮົາ ບໍ່ແມ່ນເຮົາບໍ່ຢາກຮັບ ເພາະວ່າປະຊາຊົນ ຜູ້ວ່າຢູ່ນອກນີ້ ເພິ່ນຢາກຊ່ວຍດ້ວຍນ້ຳໃຈເນາະ. ອັນນີ້ມັນເປັນສິ່ງທີ່ດີ ເພື່ອການຕໍ່ຍອດໃຫ້ແກ່ນ້ອງໆເນາະ. ດຽວທາງສະໂມສອນເຮົາຈະອັບລົງເພຈເນາະ QR ແລ້ວກໍຊື່ດ້ວຍເລກບັນຊີເນາະ. ຮອດເວລານີ້ກໍຂອບໃຈແຟນບານເນາະ. ຢ່າລືມອີກນັດໜຶ່ງ ມື້ອື່ນເຊົ້າ ເຮົາມີຊິງຊະນະເລີດທັງສອງລຸ້ນເນາະ ອາດຈະແມ່ນລຸ້ນ 9 ປີເຂົ້າຊິງຊະນະເລີດກ່ອນ ແລ້ວຈຶ່ງແມ່ນລຸ້ນ 11 ປີ. ຂໍຝາກແຟນບານເນາະ ກົດໄລກົດແຊ. ມື້ອື່ນຂ້າພະເຈົ້າຢາກເຫັນຄົນລາວທົ່ວປະເທດເນາະ ສົ່ງແຮງໃຈແຮງເຊຍນ້ອງໆ ໃຫ້ໄປເຖິງເສັ້ນໄຊໃຫ້ໄດ້ເຈົ້າ. ຂອບໃຈ. ເຈົ້າເນາະ ຂອບໃຈສຳລັບທ່ານ ສອນວິໄລ ສີຫາວົງ ເນາະ ທີ່ເພິ່ນໄດ້ກ່າວມານີ້ເນາະ. ເອົາໃຈສຳພາດທ່ານ ຕົ້ນຕະກິດ ນ້ອຍສົມສີ ຕໍ່ເນາະ ວ່າຮູ້ສຶກຈັ່ງໃດເນາະເຈົ້າ? ເນາະ ສະບາຍດີເນາະ ຂ້າພະເຈົ້າໂຄດເສືອເນາະ ຫຼືວ່າ ຕົ້ນຕະກິດ ນ້ອຍສົມສີເນາະ. ເຖິງມາຮອດຈຸດນີ້ເນາະ ກໍຄືເຮົາຮູ້ແຫຼະວ່າເຮັດວຽກ ທຸກຄົນເຮັດວຽກໜັກເນາະ ບໍ່ວ່າແຕ່ທັງໂຄດ ທັງນັກກິລາເນາະ ເຮັດວຽກນຳກັນມານີ້ຫຼາຍເດືອນເນາະ ເພື່ອຕໍ່ຍອດມາລາຍການນີ້. ສະນັ້ນ ມັນກໍສົມກັບລາຄາທີ່ວ່າທຸກຄົນພະຍາຍາມເຮັດວຽກໜັກມາໂດຍຕະຫຼອດ. ແຕ່ວ່າເຮົາໃກ້ຊິຮອດເສັ້ນໄຊແລ້ວເນາະ ເຫຼືອວ່າອີກກ້າວດຽວເນາະ. ສະນັ້ນ ຂ້າພະເຈົ້າຫວັງວ່າມື້ອື່ນເຮົາຈະໄດ້ຮັບໄຊຊະນະ ແລະ ເຮົາເປັນແຊ້ມທັງສອງລຸ້ນເນາະ. ສະນັ້ນ ຂ້າພະເຈົ້າກໍບໍ່ມີຫຍັງ ຄືກ່ອນອື່ນເບິດ ຂ້າພະເຈົ້າຕ້ອງຊົມເຊີຍນັກກິລາເນາະ ແລ້ວກະທີ່ຂາດບໍ່ໄດ້ກໍແມ່ນປະທານສະໂມສອນ ທີ່ວ່າເພິ່ນກະຊັບພອດທຸກຢ່າງ ທີ່ເຮັດໃຫ້ເດັກນ້ອຍລາວມີທຸກມື້ນີ້. ສະນັ້ນ ຂ້າພະເຈົ້າກໍບອກຕະຫຼອດວ່າ ທຸກຄົນເຮັດວຽກໜັກມາໂດຍຕະຫຼອດ ເດີນທາງ ເຮົາກໍເດີນທາງມາແຂ່ງຂັນມານີ້ ກໍເປັນເວລາ 5 ມື້ເຕັມໆເນາະ ເວລາແຂ່ງເນາະ ບໍ່ໄດ້ພັກເລີຍເນາະ ຖືວ່າມື້ລະສອງແມັດ ມື້ລະສາມແມັດເນາະ. ສະນັ້ນ ທຸກຄົນເຮັດວຽກໜັກເນາະ ສະນັ້ນ ທັງທີມງານໂຄດ ແລະ ນັກກິລາເນາະ. ສະນັ້ນ ຂ້າພະເຈົ້າບໍ່ມີຫຍັງ ຂ້າພະເຈົ້າພູມໃຈທີ່ສຸດເລີຍ ກໍຄືເດັກນ້ອຍລາວເຮົາເນາະ ສາມາດເຮັດໄດ້ທັງສອງລຸ້ນ ຄືລຸ້ນ 9 ກໍຖືວ່າຈະເປັນລຸ້ນແລກເນາະ ອາດຈະມີຂໍ້ຜິດພາດເນາະ ບານເດັກນ້ອຍຕ້ອງມີຂໍ້ຜິດພາດຫຼາຍຢູ່ແລ້ວ. ສະນັ້ນ ບານລຸ້ນ 9 ປີເນາະ ມັນເອົາແນ່ເອົານອນຫຍັງບໍ່ໄດ້. ສະນັ້ນ ມື້ອື່ນນັດຊິງເນາະ ຖືກ 7 ໂມງ 55 ບ້ານເຮົາ ຕອນເຊົ້າເນາະ ແຂ່ງຢູ່ຈີນ 8 ໂມງ 55 ນາທີ. ສະນັ້ນກໍຢາກໃຫ້ ແຟນບານຊາວລາວຫັ້ນແຫຼະ ມາເຊຍ ໃຫ້ກຳລັງໃຈເນາະ ກົດໄລກົດແຊ ແລ້ວກໍເປັນກຳລັງໃຈໃຫ້ນ້ອງໆ ຢູ 9 ແລ້ວກໍສ່ວນຢູອັນນ່າ 11 ແມ່ນຊິງຕອນ 10 ໂມງຕົງເນາະ ສະນັ້ນຕົກຢູ່ 9 ໂມງລາວ ສະນັ້ນຢາກໃຫ້ແຟນບານຊາວລາວຮ່ວມໃຫ້ກຳລັງໃຈນັດຊິງເນາະ ສະນັ້ນເຮົາກໍບໍ່ມີຫຍັງເນາະ ຫວັງວ່າມື້ອື່ນເຮົາເຮັດໃຫ້ມັນເຕັມທີ່ເນາະ ແລ້ວເອົາແຊ້ມກັບໄປຝາກປະເທດລາວເນາະ ສະນັ້ນເຮົາກໍຈະເດີນທາງມາໃກ້ຊິຮອດຝັນແລ້ວເນາະ ຍັງຢູ່ອີກບໍ່ໄກ ກໍແຄ່ຍັງອີກກ້າວໜຶ່ງ ສະນັ້ນເນາະ ມື້ນີ້ເຮົາກໍເຮັດໃຫ້ແຟນບານລາວໄດ້ເຫັນວ່າການເຮັດວຽກໜັກຂອງເຮົາມາໂດຍຕະຫຼອດເນາະ ສະນັ້ນເຮົາກໍເຂົ້າຮອດລອບຊິງໄດ້ກໍຖືວ່າສຸດໆແລ້ວ ສະນັ້ນເຮົາກໍຍັງອີກເປົ້າໝາຍໜຶ່ງ ແຊ້ມເນາະ ສະນັ້ນຂ້າພະເຈົ້າບໍ່ມີຫຍັງ ກໍຂໍຂອບໃຈແຟນບານຊາວລາວທີ່ໃຫ້ກຳລັງໃຈ ບໍ່ວ່າຊິຢູ່ທາງບ້ານ ຫຼືມາເຊຍຫຍັງກໍແລ້ວແຕ່ເນາະ ຂ້າພະເຈົ້າຕ້ອງຂໍຂອບໃຈ ຂ້າພະເຈົ້າບໍ່ມີຫຍັງ ດີໃຈສຸດໆແຫຼະ ໄດ້ເຂົ້າຮອບເນາະ ສະນັ້ນມື້ອື່ນ ຫວັງວ່າແຟນບານລາວຊິມາຮ່ວມຊົມຮ່ວມເຊຍນຳກັນເນາະ ສະນັ້ນຂ້າພະເຈົ້າບໍ່ມີຫຍັງ ຂໍຂອບໃຈ. ເຈົ້າເນາະ ຂອບໃຈເນາະ ທ່ານຕົ້ນຈັກກິດ ນ້ອຍສົມສີເນາະ ທີ່ເພິ່ນໄດ້ກ່າວມາ. ຕອນນີ້ແມ່ນເຮົາຈະໄດ້ສຳພາດທ່ານປະທານ ວຽງໄຊ ວິລິກຸນ ຕໍ່ນະເຈົ້າ. ສະບາຍດີ. ໂອ້ ຍັງ ອາໂລ ສະບາຍດີ. ຜ່ານໄປແລ້ວຮອບສີ່ທີມ ເຮົາກະສອງລຸ້ນ ເຮົາລຸ້ນຢູ 9 ແລ້ວກະຢູ 11 ກະໄດ້ເຂົ້າຮອບໄປແຂ່ງໄຟນອລຮອບສຸດທ້າຍຊິງແຊ້ມມື້ອື່ນ. ແມ່ນທັງສອງລຸ້ນເລີຍໄດ້ເຂົ້າຊິງແຊ້ມ ກະຫວັງວ່າຈະໄດ້ແຊ້ມໃດແຊ້ມໜຶ່ງມາຝາກ. ສຳຄັນກໍຄືພວກຢູ 11 ທີ່ເຮົາມາປ້ອງກັນແຊ້ມນີ້ແຫຼະ. ດຽວນີ້ນີ້ເຮົາຈະໄດ້ເຈີກັບຫ້າງໂຈແມ່ນບໍ່? ຫ້າງໂຈຕີຂຶ້ນມາ ຄືຫ້າງໂຈນີ້ມັນອັນດັບໜຶ່ງຂອງ ເຕັງໜຶ່ງຂອງງານນີ້ຢູ່ແລ້ວ ເປັນທີມຊາດລ້ວນໆ. ດັ່ງນັ້ນນີ້ເຮົາຊິໄດ້ເຈີກັບຫ້າງໂຈອີກຮອບໜຶ່ງ. ເຮົາກິນເຂົາເຈົ້າໄປ 2-0 ເນາະ ຮອບແບ່ງກຸ່ມແປດທີມ. ດັ່ງນັ້ນນີ້ເຂົາເຈົ້າກໍຕີຂຶ້ນມາສູ້ກັບເຮົາ ເຂົາເຈົ້າຊະນະໄຮຄິກເກີ ລູກໂທດ. ແຕ່ວ່າມື້ອື່ນນີ້ເຮົາຊິໄດ້ພົບກັບເຂົາເຈົ້າຊິງແຊ້ມເໝືອນກັນ. ແລະສ່ວນຢູ 9 ນີ້ກໍຈະໄດ້ຊິງແຊ້ມກັບໃຜ ຢູ 9 ນີ້ ຍັງອ່ານບໍ່ອອກເທື່ອເນາະ ມັນເຂົາເຈົ້າແຈ້ງອອກມາ ຮະ ຈີໜານ ຈີໜານ F90 ເປັນທີມທີ່ແຂງແກ່ນຂອງເຂົາເຈົ້າ. ດັ່ງນັ້ນນີ້ ແບບໃດກໍຢ່າ ເຮົາມາຮອດຈຸດນີ້ບໍ່ຢ້ານຫຍັງລະ ສູ້ຢ່າງດຽວ ຈະເອົາແຊ້ມກັບບ້ານ. ຕັ້ງໃຈຈະເອົາແຊ້ມທັງສອງລຸ້ນກັບບ້ານມາຝາກພໍ່ແມ່ພີ່ນ້ອງຊາວລາວເຮົາພາຍໃນ ແລະ ຕ່າງປະເທດ ເອົາມາຝາກປະເທດຊາດ. ຂັ້ນສອງຂັ້ນນີ້ ຫວັງວ່າຈະໃຫ້ມັນໄດ້ທັງສອງ. ກະຂຶ້ນກັບມື້ອື່ນວ່ານັກກິລາເຮົາຊິແຂງແຮງ ຊິແຂງແກ່ງໄດ້ສ່ຳໃດ. ດັ່ງນັ້ນກຳລັງໃຈນີ້ມາລະ ເຕັມຮ້ອຍລະ ເພາະວ່າໄດ້ທັງສອງລຸ້ນ ໄດ້ລຸ້ນອ້າຍລຸ້ນນ້ອງ ລຸ້ນສືບທອດກໍໄດ້ ລຸ້ນມາປົກປ້ອງແຊ້ມກໍໄດ້. ດັ່ງນັ້ນກໍຂໍຝາກພໍ່ແມ່ຊາວລາວພາຍໃນ ແລະ ຕ່າງປະເທດ ຊ່ວຍຊົມຊ່ວຍເຊຍ ແລະ ແຟນຄລັບຂອງ WAG ນາຄາ ວິໄລກຸນນາຄານີ້ ໃຫ້ສະໜັບສະໜູນ ແລ້ວກະເຊຍກັນເບິ່ງມື້ອື່ນ. ເຮົາກໍຈະເຮັດໃຫ້ມັນດີສຸດໆ. ຂໍຂອບໃຈ. ເຈົ້າເນາະ ຂອບໃຈເນາະ ສຳລັບທ່ານປະທານ ວຽງໄຊ ວິລິກຸນ ເນາະເຈົ້າ. ແລະ ອີກເທື່ອໜຶ່ງເນາະ ອາດຈະແຈ້ງຕາລາງກໍຄືທາງທ່ານຕົ້ນຈັກກິດ ນ້ອຍສົມສີ ແລະ ທ່ານປະທານ ວຽງໄຊ ວິລິກຸນ ເພິ່ນໄດ້ແຈ້ງມາແລ້ວເນາະວ່າ ມື້ອື່ນເນາະ ສຳລັບເວລາຢູ 9 ທີ່ເຮົາຈະແຂ່ງຂັນ ເວລາຈີນແມ່ນເປັນເວລາຢູ່ທີ່ 8 ໂມງ 55 ເນາະເຈົ້າ. ສ່ວນເປັນເວລາລາວກໍຄື 7 ໂມງ 55 ນັ້ນເອງເນາະ. ເຊິ່ງຢູ 9 ເຮົາຈະຊິງແຊ້ມພົບກັບຈີໜານ F90 ເນາະເຈົ້າ. ສຳລັບຢູ 11 ແມ່ນເປັນເວລາຈີນແມ່ນ 9 ໂມງ 50 ເນາະ. ແລ້ວຈະພົບກັບ ສຳລັບຢູ 11 ເຮົາຈະພົບກັບຫາງໂຈນັ້ນເອງເນາະ ເຊິ່ງເປັນເກມທີ່ວ່າຍາກ ແລະ ກໍໜັກເນາະ ແຕ່ວ່າເຊື່ອໝັ້ນວ່ານ້ອງໆທັງສອງລຸ້ນເຮົາຈະສາມາດເອົາຍາດເອົາແຊ້ມໃຫ້ໄດ້ເນາະ ຈະເຮັດໃຫ້ດີທີ່ສຸດເນາະເຈົ້າ. ຝາກຊົມຝາກເຊຍທັງ ແຟນບານທຸກຄົນເນາະ ສົ່ງແຮງໃຈແຮງເຊຍມາໃຫ້ນ້ອງໆອີກເທື່ອໜຶ່ງເນາະເຈົ້າ. ສະນັ້ນເນາະ ເຮົາລືມບໍ່ໄດ້ກໍຄື ຂອບໃຈທ່ານປະທານ ວຽງໄຊ ວິໄລກຸນເນາະ ທີ່ເພິ່ນທຸ່ມເທທຸກສິ່ງທຸກຢ່າງ ບໍ່ວ່າຈະເປັນເງິນຄຳກຳແກ້ວຂອງເພິ່ນ ບໍ່ວ່າຈະເປັນເຫື່ອແຮງ ທັງເສຍເວລາທຸກຢ່າງເນາະ ເພື່ອສ້າງສາພັດທະນານ້ອງໆ WSG ນາຄາ ເພື່ອທີ່ຈະກ້າວໄປສູ່ອະນາຄົດຂອງຊາດນັ້ນເອງເນາະ ເພື່ອທີ່ຈະຮັບໃຊ້ປະເທດຊາດນັ້ນເອງເນາະ. ສະນັ້ນເນາະ ຂອບໃຈເພິ່ນອີກເທື່ອໜຶ່ງເນາະ. ສະນັ້ນເນາະ ຕອນນີ້ແມ່ນພວກເຮົາຈະໄດ້ກັບໄປພັກຜ່ອນເນາະ ເພື່ອທີ່ຈະກັບເຂົ້າມາສູ່ໃໝ່ ກໍຄືໃນມື້ອື່ນນັ້ນເອງເນາະ ເປັນແມັດທີ່ສຳຄັນ ກໍຄືຊິງຊະນະເລີດທັງສອງທີມເນາະ. ຂ້າພະເຈົ້າເອງ ສົມໄຊ ແກ້ວຫານາມເນາະ ຈະຂໍປິດໄລຟ໌ໄປກ່ອນເດີເຈົ້າ. ສະນັ້ນພົບກັນມື້ອື່ນ. ຂອບໃຈກອງເຊຍທຸກທ່ານເນາະ ທີ່ໃຫ້ກຳລັງໃຈນ້ອງໆ. ຕອນນີ້ຂ້າພະເຈົ້າຈະຂໍຈົບໄລຟ໌ໄປກ່ອນເດີ. ໂອ້ໂຫ ຈະມາສຳພາດໂຄດເພິ່ນເນາະ. ເຈົ້າເນາະ ຂ້າພະເຈົ້າເອງ ທ້າວສົມໄຊ ແກ້ວຫານາມເນາະ ກະຂໍຂອບໃຈເນາະ. ຜູ້ໃດທີ່ວ່າຢາກຮ້າຍຂ້າພະເຈົ້າເນາະ ທີ່ວ່າພາກຜິດປະການໃດ ກະຂໍໂທດໄວ້ກ່ອນເດີເຈົ້າ ເພາະວ່າຂ້າພະເຈົ້າກະເປັນໂຄດເນາະ ແຕ່ວ່າໄດ້ຖືກມອບໝາຍໃຫ້ມາພາກນັ້ນເອງ ຖືວ່າບໍ່ທ່ວງບໍ່ທັນຕົວໃດ ກະຂໍໂທດໄວ້ກ່ອນເດີເຈົ້າ. ສະນັ້ນເນາະ ຂ້າພະເຈົ້າເອງກໍຮູ້ສຶກດີໃຈເນາະ ທີ່ວ່ານ້ອງໆ WSG ນາຄາເຮົາ ທັງສອງລຸ້ນເນາະ ບໍ່ວ່າຈະເປັນ U9 ແລະ U11 ນັ້ນ ເຊິ່ງຜ່ານເຂົ້າຮອບຊິງຊະນະເລີດເນາະ. ແຕ່ວ່າຂ້າພະເຈົ້າເຊື່ອໝັ້ນວ່ານ້ອງໆຈະເຮັດເຕັມທີ່ເນາະ ເພື່ອຍາດເອົາແຊ້ມໄປຝາກແຟນບານປະຊາຊົນລາວທຸກທ່ານເນາະ. ສະນັ້ນຕອນນີ້ຂ້າພະເຈົ້າຂໍຈົບໄລຟ໌ໄປກ່ອນເດີເຈົ້າ ພົບກັນໃໝ່ມື້ອື່ນ ລາວ ລາວ ມີຄອມເມັນມາວ່າ ໂຄດສົມຊາຍເອົາເມຍ ລາວສູ້ໆ ເຈົ້າເນາະ ໂຄດສົມຊາຍວ່າ ໜ້າຈະແມ່ນທ່ານພີ ເຈົ້າເນາະ ລາວສູ້ໆເນາະ. ຕອນນີ້ແມ່ນຈະຂໍຈົບໄລຟ໌ໄປກ່ອນເດີເຈົ້າ ພົບກັນໃໝ່ໃນມື້ອື່ນເດີເຈົ້າ. ເຈົ້າເນາະ ອັນນີ້ແມ່ນບັນຍາກາດເນາະ. ໄປ ພໍແລ້ວ. ໂອ້ຍ ຍ່າງມາເລີຍວະ ຮະ ໂອ້ ເຈົ້າເນາະ ຈະໄດ້ໄປສຳພາດທ່ານ ຕົ້ນຕະກິດ ນ້ອຍສົມສີ ວ່າຈະໄປສຳພາດເນາະ ຄືໄປສຳພາດໂຄດລີເນາະ. ອັນນີ້ແມ່ນທີມງານຂອງເຂົາເຈົ້າເນາະ. ມືດແລ້ວ. ອັນນີ້ແມ່ນສະພາບບັນຍາກາດ ຫຼືວ່າທາງລາຍການເນາະ ເປັນປ້າຍເນາະ ທີ່ວ່າແຕ່ລະທີມເນາະ ທີ່ມາແຂ່ງຂັນ ເຊິ່ງຈະຖ່າຍກັບປ້າຍນີ້ເນາະ. ຈົບລົງແລ້ວກໍບໍ່ບອກເນາະ ວ່າຊິຈົບແລ້ວກໍ ໂອ້ ສຸດຍອດ ຂອບໃຈເພິ່ນຫຼາຍໆ. ໂອ້ ໂອເຄເຈົ້າ ທ່ານຜູ້ຊົມ ຖືວ່ານີ້ແຫຼະເນາະ ຄືຄວາມພາກພູມໃຈແຫຼະເນາະ. ໂອເຄ ດຽວເຮົາກໍລົມກັນຕື່ມໜ້ອຍໜຶ່ງ ໄປກິນຂ້າວເນາະ ບໍ່ຟັງ ອັນຈັງໄປລະ. ແປັບໜຶ່ງເຈົ້າ. ອາໂລ ສະບາຍດີເຈົ້າ ອາໂລ. ອາໂລ. ໜ້າຈະເວີກຢູ່ເນາະເຈົ້າ. ໂອເຄ. ແມ່ນແລ້ວເນາະ ເຊິ່ງພົບກັບທີມຈາກໂຄເຣຍເນາະ ທີມເກົາຫຼີນັ້ນເອງເນາະ ເປັນຮອບສີ່ທີມ. ຖ້າວ່າ WSG ເຮົາ ເຈົ້າ ທ່ານຜູ້ຊົມ ຖືວ່າເຮົາກໍຈະໂອ້ລົມກັນຕື່ມໜ້ອຍໜຶ່ງເນາະ ແອດມິນກໍຈະສະຫຼຸບມ້ວນທ້າຍໃຫ້ຕື່ມອີກໜ້ອຍໜຶ່ງ ໂດຍທີ່ເພິ່ນເວົ້າຜ່ານມານະ ກໍຖືວ່າເປັນການສະຫຼຸບເປັນທີ່ຮຽບຮ້ອຍແລ້ວເບິດແລ້ວເນາະ ແຕ່ວ່າແອດມິນກໍຂໍປະກອບສ່ວນເພີ່ມຕື່ມອີກໜ້ອຍໜຶ່ງ. ອັນນີ້ຖືວ່າເປັນການແຂ່ງຂັນກິລາເຕະບານເຍົາວະຊົນ Flying Club 2025 ທີ່ປະເທດ ສປ ຈີນ ເປັນເຈົ້າພາບຈັດເນາະ ຖືວ່າເປັນງານໃຫຍ່ລະດັບນານາຊາດ ຄືກັນກັບທ່ານຜູ້ຊົມເຫັນຜ່ານມາແລ້ວວ່າ ທີມ U9 ເຮົາເນາະ U9 WIG ນາຄາ ກໍຖືວ່າສາມາດເອົາຊະນະທີມຈາກທາງ U9 ເຈົ້າພາບໄປໄດ້ 3 ປະຕູຕໍ່ 1 ແລະ ຄູ່ ຊິວ່າຄູ່ເອກກໍແມ່ນ ແຕ່ວ່າກໍເປັນຄູ່ເອກເບິດສອງເນາະ ຕ່າງແຕ່ວ່າເປັນຫຍັງຈຶ່ງວ່າຄູ່ເອກ U11 ນີ້ ເພາະວ່າ U11 ເຮົາເປັນແຊ້ມມາກ່ອນແລ້ວ ຕອນນີ້ແມ່ນວ່າມາປ້ອງກັນແຊ້ມ ແລ້ວກໍແຂ່ງຂັນເຈີກັບທີມທີ່ຂ້ອນຂ້າງແຂງແກ່ນຈາກ ສ ເກົາຫຼີ ກໍຄືເກົາຫຼີໃຕ້ນັ້ນແຫຼະເຈົ້າ ຖືວ່າໄດ້ມາເຈີກັນແຂ່ງຂັນ ຄູ່ຄີສູສີຢູ່ເດ້ເຈົ້າທ່ານຜູ້ຊົມ ແຕ່ວ່າຄວາມແຂງແກ່ງ WIG ນາຄາ ຖືວ່າໄປໄດ້ດີກ່ອນໃນນັດນີ້ ກໍສາມາດເອົາຊະນະໄປໄດ້ 2 ປະຕູຕໍ່ 0 ເຂົ້າໄປຊິງອັນດັບທີ 1 ຖືວ່າລາວເຮົາສົ່ງເຂົ້າໄປສອງ U ກໍຈາກທາງສະໂມສອນ WIG ນາຄາເນາະ ຄື U9 ກໍຄວາມໝາຍຮຸ່ນອາຍຸບໍ່ເກີນ 9 ປີ ແລະກໍ U11 ຮຸ່ນອາຍຸບໍ່ເກີນ 11 ປີ. ສອງຮຸ່ນນີ້ແມ່ນວ່າໄດ້ຖືກສົ່ງເຂົ້າໄປແຂ່ງຂັນ ແລະກໍເຂົ້າຮອບຊິງຊະນະເລີດໝົດທັງສອງທີມ. ຊົມເຊີຍ ໂອ້ ນີ້ຜົນງານໂດດເດັ່ນອີ່ຫຼີຂອງທາງສະໂມສອນ WIG ນາຄາ ອັນນີ້ຕ້ອງຂໍຊົມເຊີຍເປັນພິເສດເນາະ ແລະກັບຄວາມມານະອົດທົນ, ຄວາມທຸ່ມເທ, ຄວາມພະຍາຍາມທຸກຢ່າງ ບວກກັນກັບທາງວັດຖຸປັດໄຈຫຍັງຕ່າງໆ ທີ່ທາງເຈົ້າຂອງສະໂມສອນເພິ່ນໄດ້ທຸ່ມເທໄປ. ອັນນີ້ບອກກ່ອນວ່າລາຍການນີ້ກໍຄື ຜູ້ທີ່ເປັນເຈົ້າຂອງສະໂມສອນທຸກຢ່າງກໍແມ່ນໄດ້ເປັນຜູ້ໃຊ້ຈ່າຍເອງທັງໝົດເນາະ ຕາມການລາຍງານຈາກທາງພິທີກອນຂອງທາງ WIG ນາຄາ ທີ່ເພິ່ນໄດ້ເວົ້າຜ່ານມາຫັ້ນນະເນາະເຈົ້າທ່ານຜູ້ຊົມ. ແຕ່ວ່າກ່ຽວກັບເລື່ອງເອກະສານຕ່າງໆ ແລ້ວກໍນີ້ບໍ່ມົມເນາະ ເພາະວ່າຜູ້ທີ່ຢູ່ເບື້ອງຫຼັງແທ້ໆ ກໍຄືທາງພາກລັດທີ່ເພິ່ນກໍໄດ້ໃຫ້ການສະໜັບສະໜູນເຊັ່ນດຽວກັນເນາະ ຈຶ່ງເຮັດໃຫ້ເກີດມີງານນີ້. ຢ້ຳອີກເທື່ອໜຶ່ງວ່າເປັນຫຍັງລາວເຮົາຈຶ່ງຖືກສົ່ງເຂົ້າໄປແຂ່ງຂັນນີ້? ທີ່ຈິງແລ້ວເປັນການເຊື້ອເຊີນເນາະເຈົ້າ ບໍ່ແມ່ນການສົ່ງເຂົ້າຮ່ວມແຂ່ງຂັນ ເປັນການເຊື້ອເຊີນ ເພິ່ນຄັດເອົາແຕ່ປະເທດທີ່ວ່າເຄີຍມີສ່ວນຮ່ວມລັກສະນະແບບວ່າຕິດທັອບຫັ້ນນະເຈົ້າ. ໜຶ່ງໃນນີ້ກໍແມ່ນທີມຈາກ U11 ເຮົາທີ່ວ່າເປັນຜູ້ໄຕ່ເຕົ້າຂຶ້ນມາກ່ອນຢູ່ທີ່ ສປ ຈີນ ຄວ້າແຊ້ມມາກ່ອນຫັ້ນນະ ແລ້ວກໍໄປຫຼິ້ນແຂ່ງຂັນກັບລາຍການອື່ນໆ ທາງຂອບເຂດອາຊຽນເຮົາເອງນີ້ແດ່ ເຮົາກໍສາມາດຊະນະເນາະ ແລ້ວກໍໄປຫຼິ້ນຢູ່ແຂ່ງຂັນຢູ່ທີ່ ອັນນ່າ ປະເທດໂປຣຕຸເກດ ເຮົາກໍ U13 ລາວເຮົາກໍສາມາດຄວ້າແຊ້ມໂລກມາໄດ້. ອັນນີ້ກໍຖືວ່າຄວາມພາກພູມໃຈທີ່ກໍ່ໃຫ້ເກີດວ່າເປັນທີມທີ່ແຂງແກ່ງແຫຼະໃນຊຸດເຍົາວະຊົນ ໃນນານາຊາດນີ້ຮັບຮູ້ດີແລ້ວເນາະ. ສຳລັບ U ນ້ອຍຂອງລາວເຮົານີ້ຖືວ່າຕິດແຫຼະວ່າຊັ້ນຊະ ຖືວ່າກ້າເວົ້າໄດ້ເຕັມປາກວ່າເຮົາບໍ່ໄດ້ຂີ້ຮ້າຍກວ່າໃຜອີກເນາະ ສຳລັບ U ນ້ອຍເຮົາ U11U13 U9 ໂດຍສະເພາະແມ່ນທາງ WIG ນາຄາເຮົານີ້ກໍຖືວ່າເຄີຍໄດ້ແຊ້ມມາແລ້ວຕອນນີ້. ສ່ວນ U11 ດຽວນີ້ກໍແມ່ນໄດ້ແຊ້ມ ຕ່າງແຕ່ວ່າໃນລາຍການກຳລັງແຂ່ງຂັນກັນຢູ່ນີ້ແມ່ນມາປ້ອງກັນແຊ້ມ ແຕ່ເຂົາ ຫຼານນ້ອຍເຮົາ ຫຼືວ່າ WIG ນາຄາເອງກໍສາມາດເຂົ້າຊິງ. ມື້ອື່ນເຈົ້າ ມື້ອື່ນນີ້ຖືວ່າເພິ່ນຈະມີການແຂ່ງຂັນກັນຊິງຊະນະເລີດເບິດສອງທີມ ລະຫວ່າງ U9 ລາວ WIG ນາຄາ U9 WIG ນາຄາ U11. ສ່ວນວ່າຊິພົບກັບທີມໃດນັ້ນ ເຮົາມາເບິ່ງຂໍ້ມູນກັນຕື່ມເນາະເຈົ້າທ່ານຜູ້ຊົມ ກໍຄືສຳລັບ U11 WIG ນາຄາ ແມ່ນວ່າຈະພົບກັນກັບທາງເຈົ້າພາບຈາກ ສປ ຈີນ ຫາງໂຈວ. ໂອ້ ອ້ ຖືວ່າທີມນີ້ນີ້ກະແມ່ນເຄີຍເຈີມາແລ້ວຊຸດກ່ອນ ແຕ່ວ່າເຮົາກໍສາມາດເອົາຊະນະມາກ່ອນໜ້ານີ້ເນາະ ແມ່ນ 2 ປະຕູຕໍ່ 0 ຕາມການລາຍງານຈາກທ່ານ ວຽງໄຊ ວິໄລກຸນ ປະທານສະໂມສອນ WAG ນາຄາ ເພິ່ນກໍໄດ້ກ່າວແບບນັ້ນເນາະ. ສະນັ້ນ ເຂົ້າມາສຳລັບຫາງໂຈນີ້ ຖືວ່າເປັນທີມໜຶ່ງເຕັງຂອງຈີນຢູ່ແລ້ວເນາະ ເພິ່ນບອກວ່າຕິດອັນດັບແບບວ່າທີມແບບຕົ້ນໆຂອງຊາດຈີນພຸ້ນແຫຼະ ຂຶ້ນມາ ໄຕ່ເຕົ້າຂຶ້ນມາຈົນໄດ້ເຂົ້າມາເປັນຄູ່ຊິງກັບ WAG ນາຄາຂອງ U11 ບໍ່ທຳມະດາ. ສະນັ້ນປະໝາດບໍ່ໄດ້ເນາະ ເປົ້າໝາຍກໍຄືເຮົາຕ້ອງຄວ້າແຊ້ມ ຫຼືວ່າປ້ອງກັນແຊ້ມໄວ້ໄດ້ຫັ້ນນະເຈົ້າ. ອັນນີ້ຄືຈຸດໝາຍປາຍທາງ ພໍມາຮອດຕອນນີ້ແລ້ວ ບໍ່ມີຫຍັງທີ່ຈະອັນນັ້ນອີກແລ້ວເນາະ ຈະຢ້ານອີກແລ້ວ ເຮົາເຂົ້າມາຮອບຊິງຊະນະເລີດແລ້ວ. ອີກຄູ່ໜຶ່ງເນາະ ອີກຄູ່ໜຶ່ງກໍຄື U9 ກໍຄື WAG ນາຄາຂອງລາວເຮົານີ້ ກໍຈະມາໂຄຈອນພົບກັບທີມຈາກຈີໜານ ຈາກເຈົ້າພາບ ສປ ຈີນ ເຊັ່ນດຽວກັນ. ສ່ວນວ່າເວລາເພິ່ນກໍບອກມາຖືກຢູ່ ເວລາບ້ານເຮົາແມ່ນ 7 ໂມງປາຍ ສ່ວນເວລາຢູ່ທີ່ ສປ ຈີນ ຈະໄວກ່ອນປະເທດລາວເຮົາ 2 ຊົ່ວໂມງ 9 ໂມງປາຍຢູ່ຈີນ ແຕ່ລາວເຮົາປະມານ 7 ໂມງເຄິ່ງ. ຕອນນີ້ກໍຖືວ່າແຂ່ງຂັນກັນຈົບສິ້ນແລ້ວເນາະ. ມື້ອື່ນນີ້ຈະເປັນແນວໃດນີ້ ຖ້າແອດມິນບໍ່ຄາຫຍັງ ຖ້າຫາກເປັນໄປໄດ້ກໍຄົງຈະມາໃຫ້ທ່ານຜູ້ຊົມໄດ້ເບິ່ງຜ່ານຊ່ອງທາງ YouTube ນີ້ເນາະ ຈາກທ່ານຜູ້ຊົມ ໃຫ້ທ່ານຜູ້ຊົມໄດ້ເບິ່ງ. ສະນັ້ນກະຕ້ອງຂໍຊື່ນຊົມ ແລະກະຊື່ນຊົມນ້ຳໃຈ ຊື່ນຊົມໂຄ້ຊ ຊື່ນຊົມໜ່ວຍງານທຸກຢ່າງທີ່ວ່າມີການພົວພັນເຮັດໃຫ້ ອັນ ທີມຂອງ WAG ນາຄາມາຮອດຈຸດນີ້ໄດ້. ອັນນີ້ກໍຕ້ອງຂໍຊື່ນຊົມຊົມເຊີຍຫຼາຍໆເນາະ. ອັນນີ້ກໍຖືວ່າເປັນການ ຊິວ່າຈັ່ງໃດ ສ້າງຄວາມສຸກໃຫ້ກັບແຟນບານຄົນລາວ ແລະກໍສ້າງຊື່ສຽງໃຫ້ກັບປະເທດລາວ ເຮັດໃຫ້ປະເທດ ຫຼາຍໆປະເທດ ຜູ້ທີ່ເຂົາເຈົ້າຍັງບໍ່ທັນຮູ້ປະເທດລາວຢູ່ໃສຂອງພື້ນແຜ່ນໂລກຂອງເຮົານີ້ ຢູ່ຈຸດໝ່ອງໃດນີ້ ເຮັດໃຫ້ເຂົາເຈົ້າສົນໃຈຢາກຮູ້ ຢາກຮູ້. ສະນັ້ນ ຄັນເຂົາຢາກຮູ້ແລ້ວ ເຂົາກໍຈະສືບເທົ້າຫາ ກໍຈະເປັນການລັກສະນະແບບວ່າໂປຣໂມດປະເທດລາວໄປໃນຕົວເດ້. ຖືວ່າອັນນີ້ນະ ສິ່ງທີ່ແອດມິນໃຫ້ຄວາມສຳຄັນ ແລະກະໃຫ້ຄວາມແບບວ່າມັກຮັກເປັນພິເສດ. ເລື່ອງຄວາມມັກຮັກນີ້ ເປັນກິລາປະເພດເຕະບານນີ້ກະມັກຮັກເປັນກໍລະນີພິເສດຢູ່ແລ້ວເນາະເຈົ້າ. ແຕ່ວ່າກ່ຽວກັບເລື່ອງການທີ່ເຂົາເຈົ້າໄປສ້າງຊື່ສຽງໃຫ້ກັບປະເທດຊາດບ້ານເມືອງ ອັນນີ້ແຮ່ງເປັນສິ່ງທີ່ໜ້າສົ່ງເສີມ. ສະນັ້ນເຮົາກໍເຮັດຫຍັງໄດ້ກໍຈະເຮັດ. ກໍຂໍຝາກທ່ານຜູ້ຊົມທຸກທ່ານຊ່ວຍສົ່ງແຮງເຊຍແຮງໃຈໃຫ້ກັບທາງທີມ WIG ນາຄາ ທັງສອງ U ທີ່ເຂົ້າແຂ່ງຂັນທີ່ຈະຊິງຊະນະເລີດໃນມື້ອື່ນນີ້ດ້ວຍເຈົ້າທ່ານຜູ້ຊົມ. ອັນນີ້ກໍຄືການມ້ວນທ້າຍຂອງທາງແອດມິນໃນການໄລຟ໌ສົດໃນຄັ້ງນີ້. ຕ້ອງຂໍຂອບໃຈ ແລະກໍນຳທາງ WIG ນາຄາເນາະ ທີ່ວ່າເພິ່ນໄດ້ມີການຖ່າຍທອດສົດໃຫ້ເຮົາໄດ້ເບິ່ງ ໄດ້ຮູ້ກ່ຽວກັບການເຄື່ອນໄຫວວົງການກິລາ. ເຖິງແມ່ນວ່າເພິ່ນເປັນສະໂມສອນ ອາດຈະບໍ່ທັນແມ່ນຈັດຢູ່ໃນລະດັບຂອງທີມຊາດກໍແລ້ວແຕ່ ແຕ່ວ່ານີ້ຄືສະໂມສອນທີ່ມີຄວາມກ້າວໜ້າ ເປັນກໍລະນີພິເສດເລີຍເນາະເຈົ້າທ່ານຜູ້ຊົມ. ສະນັ້ນເພິ່ນກໍເປັນ ອາດຈະເວົ້າໄດ້ວ່າປຽບທຽບໃສ່ບໍລິສັດບໍ່ ແຕ່ວ່າເວົ້າເລື່ອງການຫຼິ້ນນີ້ນະ ໄປໃນນາມລັກສະນະແບບຊາດເດ້ເຈົ້າທ່ານຜູ້ຊົມ ຊາດລາວ. ສະນັ້ນກໍເປັນການທີ່ສ້າງຊື່ສຽງໃຫ້ກັບປະເທດຊາດບ້ານເມືອງເຊັ່ນດຽວກັນ ແລະກໍຂໍສະແດງຄວາມຍິນດີຢ້ຳໃຫ້ອີກເນາະ ຢ້ຳໃຫ້ກັບທາງ WIG ນາຄາ ວ່າມີທາງສະປອນເຊີໃຫຍ່ນີ້ລໍຖ້າຊັບພອດຢູ່ແລ້ວຕອນນີ້ ວ່າໄດ້ກ່າວກ່ອນເດີນທາງເຂົ້າໄປແຂ່ງຂັນຢູ່ທີ່ ສປ ຈີນ ວ່າ ຖ້າຫາກວ່າ U11 ສາມາດປ້ອງກັນແຊ້ມໄວ້ໄດ້ ຫຼືວ່າຄວ້າແຊ້ມໃໝ່ມາໄດ້ອີກນີ້ນະ ເພິ່ນຈະໃຫ້ອັດສີດ 10,000 ເດີເຈົ້າ. 10,000 ນີ້ບໍ່ແມ່ນ 10,000 ກີບເດີເຈົ້າ 10,000 US ໂດລາ. ທ່ານຜູ້ຊົມກໍມາບວກລົບຄູນຫານເອົາ ເຣດເງິນເທົ່າໃດ ດຽວນີ້ກໍເທົ່າໃດ 1 ໂດລາຕໍ່ກັບ 21,000 ປາຍໜ້ອຍໜຶ່ງບໍ່ ກີບ. ສະນັ້ນກໍຖືກຢູ່ປະມານ 200 ແຫຼະ 200 ລ້ານກວ່າກີບ. ໂອ້ ກໍບໍ່ແມ່ນໜ້ອຍເດ້ເນາະ. ຖ້າຫາກວ່າຄວ້າແຊ້ມທີໜຶ່ງເນາະ ແຕ່ວ່າຕອນນີ້ນີ້ຮອງຖົງໄວ້ແລ້ວ ເປັນຫຍັງຈຶ່ງວ່າຊັ້ນ ເຂົ້າຮອບຊິງເປັນທີ່ຮຽບຮ້ອຍແລ້ວ. ຖ້າຫາກວ່າສົມມຸດວ່າເສຍ ກໍແມ່ນຈະໄດ້ 5,000 ໂດລາ ກໍ 100 ປາຍລ້ານ. ເຮົາກໍດີໃຈນຳທາງສະໂມສອນ WIG ນາຄາ ທີ່ວ່າມີຜູ້ຊັບພອດໄວ້ກ່ອນໜ້ານີ້ແລ້ວເນາະເຈົ້າທ່ານຜູ້ຊົມ. ອັນນີ້ຖືວ່າສະເພາະແຕ່ຜູ້ດຽວຊື່ໆ ຍັງໝັ້ນໃຈວ່າຍັງຈະມີອີກ ກ່ຽວກັບສະປອນເຊີຫຼາຍໆບໍລິສັດ ຫຼາຍໆຫ້າງຮ້ານຕ່າງໆ. ຖ້າຫາກວ່າຄວ້າແຊ້ມໄດ້ນີ້ນະ ຄົງຈະໄປມອບໃຫ້ກັບທາງ WIG ນາຄາເນາະ ກໍຄືລູກນ້ອຍຫຼານນ້ອຍເຮົານີ້ແຫຼະ ທີ່ວ່າເຂົາເຈົ້າໄປສ້າງຊື່ສຽງ. ຕອນນີ້ນີ້ກໍຖືວ່າໂດ່ງດັງທີ່ສຸດເລີຍລະເຈົ້າທ່ານຜູ້ຊົມ. ເນື່ອງຈາກວ່າຫຍັງ? ເນື່ອງຈາກວ່າເຂົ້າໄປຮອບຊິງເບິດສອງແລ້ວເນາະ. ຢ່າລືມ ນີ້ເປັນລາຍການໃຫຍ່ລະດັບນານາຊາດ ທີ່ແຂ່ງຂັນເອົາຖ້ວຍລາງວັນ ເນື່ອງໃນວັນຊາດຈີນອີກເນາະ ເປັນລາຍການ Flying Club 2025 ທີ່ ສປ ຈີນ ເປັນເຈົ້າພາບ, ມີທັງເກົາຫຼີໃຕ້ ມີທັງຍີ່ປຸ່ນ WAG ນາຄາ ຊະນະມາແລ້ວເນາະ. ອັນນີ້ເຮົາບໍ່ແມ່ນເວົ້າຄຸຍເດີ ອັນນີ້ມັນຄືຄວາມຈິງທີ່ຜ່ານມາແລ້ວ, ເຮົາຊະນະເພິ່ນມາແລ້ວເນາະ. ຊະນະຍີ່ປຸ່ນກໍ 6 ປະຕູຕໍ່ 0 ຊະນະເກົາຫຼີຕອນເມື່ອກີ້ນີ້ ແຂ່ງຂັນກັນໄປໃໝ່ໆໝາດໆ ເຮົາກໍຈົບຜ່ານໄປ ສາມາດເອົາຊະນະ 2-0 ເຂົ້າໄປຮອບຊິງຊະນະເລີດ. ໂອ້ ດີໃຈອີ່ຫຼີເຈົ້າ ທ່ານຜູ້ຊົມເອີຍເນາະ. ອັນນີ້ແຫຼະຄືຄວາມພາກພູມໃຈ ທີ່ວ່າເຫັນຄົນລາວເຮົາກໍມີຄວາມສາມາດຄືກັນ ຖ້າຫາກວ່າມີໂອກາດເນາະ. ສິ່ງທີ່ເພິ່ນຄັດກິລາມານີ້ ນັກກິລາມາແຕ່ລະຄົນ ຫຼານນ້ອຍຫຍັງຕ່າງໆມານີ້ ບໍ່ແມ່ນແຕ່ວ່າສະເພາະເປັນລູກເພິ່ນເອງ ຫຼານເພິ່ນເອງຫຍັງໃດ ເພິ່ນຄັດເອົາມາ ເພິ່ນວ່າເພິ່ນຄັດເອົາມາທົ່ວປະເທດນີ້ແຫຼະເນາະ. ບາງຄົນນີ້ກໍຢູ່ຫີນເຫີບນີ້ກໍມີນີ້ນະເນາະ ຢູ່ຄຳມ່ວນບໍ ຢູ່ໃຕ້ຫຍັງນີ້ກໍມີນີ້ນະ ເຂົາມາຄັດ. ຂໍແຕ່ວ່າເພິ່ນຄັດແນ່ນອນແລ້ວເນາະ ໄປແຂ່ງຂັນໃນລະດັບນານາຊາດແບບນີ້ ມັນຕ້ອງໄດ້ເອົາຄົນທີ່ມີເກັ່ງແລ້ວບໍ່ແລ້ວ ຕ້ອງມີເຕັກນິກ ຕ້ອງມີ IQ ມາບວກກັນກັບທາງໂຄ້ຊທີ່ໄດ້ມີການຝຶກສອນ ບວກກັບສະພາບແວດລ້ອມຂອງທາງສະໂມສອນທີ່ໄດ້ຊັບພອດທຸກຢ່າງ ກໍເຮັດໃຫ້ມີການຫຼິ້ນແບບທີມເວີກເນາະ ເຈົ້າທ່ານຜູ້ຊົມ. ຄືເຫັນນຳກັນວ່າເຂົາເຈົ້າຫຼິ້ນບານນີ້ ໂອ້ ສົມວ່າເຂົາເປັນແຊ້ມມາ ແລ້ວກະເຂົ້າໄປປ້ອງກັນແຊ້ມອີກນີ້ ນີ້ຖືວ່າບໍ່ແມ່ນເລື່ອງງ່າຍເນາະ ເຈົ້າທ່ານຜູ້ຊົມ. ທີ່ຈະເຮັດໄດ້ແບບນີ້ກໍບໍ່ແມ່ນເລື່ອງງ່າຍເດ້. ສະນັ້ນນີ້ກໍຂໍຊື່ນຊົມໃນກໍລະນີເປັນພິເສດເດີເຈົ້າ. ເອົາລະ ເຮົາມາເບິ່ງນຳກັນວ່າມື້ອື່ນເນາະ ມື້ອື່ນນີ້ຈະມີທີມໃດແດ່ຈະສາມາດຄວ້າແຊ້ມໄດ້ເນາະ. ກະຫວັງໃນໃຈເລິກໆ ຢາກໃຫ້ຄວ້າເບິດສອງຫັ້ນລະເນາະເຈົ້າ. ແຕ່ວ່າທັງນີ້ທັງນັ້ນ ໝາກບານມັນເປັນໜ່ວຍມົນໆ ໜ່ວຍກົມໆ ການແຂ່ງຂັນກໍມີໂອກາດຂອງແຕ່ລະສອງທີມມີໂອກາດຄືກັນ. ເຂົາກໍເກັ່ງ ເຂົາເຈົ້າຈຶ່ງຄ່ອຍເຂົ້າມາຮອບຊິງຊະນະເລີດໄດ້. ສະນັ້ນ ເຮົາກໍເກັ່ງ ເຮົາຈຶ່ງສາມາດເຂົ້າມາຮອບຊິງຊະນະເລີດໄດ້. ເມື່ອມາໂຄຈອນພົບກັນ ເບິ່ງວ່າໃຜຍິງປະຕູໄດ້ຫຼາຍກ່ອນ ຜູ້ນັ້ນໄດ້ຊະນະ ໂດຍລວມແລ້ວເນາະເຈົ້າທ່ານຜູ້ຊົມ ກໍເປັນແບບນັ້ນ. ເອົາລະ ສຳລັບຊ່ອງກິນນ້ອຍ Channel ໃນການໄລຟ໌ສົດ YouTube ໃຫ້ເບິ່ງນີ້ເນາະ ກໍເປັນອີກຊ່ອງທາງໜຶ່ງໃນການໂປຣໂມດທີມ WIG ນາຄາ ກໍຄືໂປຣໂມດກ່ຽວກັບນັກເຕະສີໄມ້ລາຍມືຂອງຄົນລາວເຮົາທີ່ໄປແຂ່ງຂັນລະດັບນານາຊາດແບບນີ້ ມາໃຫ້ກັບທ່ານຜູ້ຊົມ ໃຫ້ກັບຜູ້ທີ່ຕິດຕາມຮັບຊົມ ທີ່ເບິ່ງຢູ່ແລ້ວນີ້ ແລ້ວກໍເຂົ້າມາເບິ່ງໃນອະນາຄົດນີ້ ກໍໃຫ້ເຫັນວ່າປະເທດລາວເຮົາ ໂດຍສະເພາະແມ່ນຄົນລາວເຮົາ ໃນການຫຼິ້ນກິລາ ເຂົາເຈົ້າກໍມີຄວາມສາມາດເຊັ່ນດຽວກັນ. ຂໍແຕ່ໂອກາດມາ ໂອກາດກໍຈະມີໃຫ້ເຫັນເຊັ່ນດຽວກັນ ເຈົ້າທ່ານຜູ້ຊົມ. ຂອບໃຈສຳລັບການຕິດຕາມຮັບຊົມ. ແອດມິນເອງກໍຂໍອະນຸຍາດຈົບການໄລຟ໌ສົດໄປພຽງເທົ່ານີ້. ຕ້ອງຂໍຂອບໃຈ WIG ນາຄາ ທີ່ໄດ້ໄລຟ໌ສົດ ແລ້ວກະຕ້ອງຂໍອະໄພເນາະ ທີ່ວ່າມາໄລຟ໌ສົດຕໍ່ແບບນີ້ ເນື່ອງຈາກວ່າຄືເຮົາບໍ່ໄດ້ໄປສະຖານທີ່ຕົວຈິງນະ. ສະນັ້ນກໍຕ້ອງໄດ້ ເພື່ອເປັນການໂປຣໂມດ ຢ້ຳອີກເທື່ອໜຶ່ງວ່າ ອັນນີ້ເປັນການໂປຣໂມດຫຼາຍກວ່າຜົນກຳໄລອີ່ຫຍັງຕ່າງໆເນາະເຈົ້າ ໃຫ້ກັບທາງສັງຄົມເຮົາ ປະຊາຊົນຄົນລາວໃນທົ່ວທຸກມຸມໂລກ ແລະ ກັບຜູ້ທີ່ຊົມທີ່ເຊຍກິລາເຕະບານຂອງເຍົາວະຊົນລາວເຮົາໄດ້ຮັບຮູ້ຢ່າງທົ່ວເຖິງກັນ. ຂອບໃຈຫຼາຍໆ ຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມ ຂອບໃຈທີ່ກົດ Subscribe ໃນຊ່ອງນີ້ ເປັນກຳລັງໃຈໃຫ້ກັນໂດຍດີຕະຫຼອດມາ. ຂອບໃຈຫຼາຍໆເຈົ້າ. ສະບາຍດີ. ສູ້ໆ ພາສາຈີນເພິ່ນວ່າ 加油 ສູ້ໆ.